າບັນການເງິນຈຸລະພາກທີ່ຮັບເງິນຝາກ SSB ຈຳກັດ. ບໍລິສັດຜະລິດໄຟຟ້າລາວມະຫາຊົນ ຢູນິເທວ ເຄືອຂ່າຍໃຫຍ່ທີ່ສຸດ, ສັນຍານກວ້າງທີ່ສຸດ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທຸກໆທ່ານ, ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການເມືອງລາວວັນນີ້ ແລະ ໃນມື້ນີ້ພົບກັນກັບຂ້າພະເຈົ້າ ບຸດສະດີ ເສີມວົງໄຊ ພ້ອມດ້ວຍ ຂ້າພະເຈົ້າ ຟ້າໃສ ຈິດປັນຍາ. ທ່ານຜູ້ຊົມເນາະ ຕິດຕາມຮັບຊົມພວກເຮົາທັງສອງຄົນໄດ້ ແລະ ກໍມີເລື່ອງລາວຂ່າວສານຫຼາກຫຼາຍເລີຍທີ່ຈະລາຍງານໃຫ້ທ່ານຜູ້ຊົມຕິດຕາມຮັບຊົມໄປພ້ອມໆກັນ. ແມ່ນແລ້ວ, ມາພົບພໍ້ກັນກັບພວກເຮົາໃນມື້ນີ້ເນາະ ທີ່ຫ້ອງຂ່າວໂທລະພາບລາວສະຕາ ພວກເຮົາໄດ້ນຳເອົາຫຼາກຫຼາຍຂໍ້ມູນຂ່າວສານ ຢາກຈະລາຍງານຕໍ່ບັນດາທ່ານຜູ້ຊົມນັ້ນໄດ້ຕິດຕາມນຳກັນ. ໂດຍສະເພາະກໍຄືໃນໄລຍະທຳອິດນີ້ ຈະນຳພາທຸກທ່ານຕິດຕາມເບິ່ງເປັນ 5 ປີຜ່ານມາຂອງທາງ ສປປ ລາວ ຂອງພວກເຮົາສາມາດຮັກສາອຳນາດອະທິປະໄຕ, ສ້າງການຫັນປ່ຽນຢ່າງແຂງແຮງ ຈະເປັນແນວໃດ? ຕິດຕາມເບິ່ງເນື້ອໃນຂໍ້ມູນຄັ້ງນີ້ພ້ອມໆກັນ. ສຳລັບວຽກງານ 5 ປີຜ່ານມາຂອງທາງ ສປປ ລາວ, ທ່ານສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກ, ປະທານປະເທດ ໄດ້ລາຍງານຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໃນຄັ້ງວັນທີ 6 ມັງກອນ 2026 ນີ້ວ່າ ໃນໄລຍະ 5 ປີຜ່ານມາ, ພາຍໃຕ້ການນຳພາຂອງພັກກໍຄື ຄະນະບໍລິຫານງານສູນກາງພັກຊຸດທີ 11 ເຮັດໃຫ້ ສປປ ລາວ ໄດ້ຮັບການພັດທະນາຂຶ້ນຢ່າງບໍ່ຢຸດຢັ້ງ, ສາມາດປົກປັກຮັກສາອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດໄວ້ຢ່າງໝັ້ນຄົງ, ຮັບປະກັນເຖິງສະຖຽນລະພາບທາງດ້ານການເມືອງ, ສັງຄົມແມ່ນມີຄວາມສະຫງົບປອດໄພໂດຍພື້ນຖານ, ສາມາດສະກັດກັ້ນ ແລະ ຕ້ານທຸກການທຳລາຍມ້າງເພທີ່ເລິກແລບ ແລະ ອິດທິກຳລັງປໍລະປັກ ແລະ ກຸ່ມຄົນບໍ່ຫວັງດີຕໍ່ປະເທດລາວ, ສະກັດກັ້ນ ແລະ ແກ້ໄຂບັນດາເຫດການຫຍໍ້ທໍ້ໃນສັງຄົມ, ກຳລັງ ປກສ ປກສ ເປັນຫຼັກແຫຼ່ງຮ່ວມກັນທຸກກຳລັງພາຍໃນຊາດ ຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ ຖືເປັນສະໜາມຮົບໜຶ່ງທີ່ດຸເດືອດ, ແຕ່ໄດ້ຮັບການຈັດຕັ້ງຜັນຂະຫຍາຍດ້ວຍຜົນສຳເລັດເປັນຢ່າງດີ. ກຳລັງປະກອບອາວຸດຍາມໃດກໍເປັນກຳລັງທີ່ຈົງຮັກພັກດີ ແລະ ໄວ້ໃຈຂອງພັກ, ເຊິ່ງໄດ້ຮັບການປັບປຸງກໍ່ສ້າງ ແລະ ຍົກລະດັບໃຫ້ເຂັ້ມແຂງໜັກແໜ້ນໃນທຸກດ້ານເປັນກ້າວໆມາ. ເຊິ່ງພ້ອມດຽວກັນນີ້ຍັງໄດ້ສູ້ຊົນຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີແຫ່ງຊາດ ທີ່ຕິດພັນກັບການປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ສາມາດຍາດໄດ້ເຖິງຜົນສຳເລັດອັນສຳຄັນຫຼາຍດ້ານທີ່ເປັນພື້ນຖານ, ສາມາດປະຄັບປະຄອງເສດຖະກິດມະຫາພາກບໍ່ໃຫ້ຕົກເຂົ້າສູ່ພາວະວິກິດການ, ໄດ້ດຳເນີນບັນດາມາດຕະການຕ່າງໆ ທີ່ມີຈຸດສຸມດ້ວຍກຳລັງປັບປຸງລະບອບລະບຽບການ, ກົນໄກຄຸ້ມຄອງເສດຖະກິດທີ່ເອື້ອອຳນວຍ ແລະ ສົ່ງເສີມການຜະລິດທຸລະກິດຫັນເປັນທັນສະໄໝໄດ້ຈຳນວນໜຶ່ງ, ອັດຊ່ອງວ່າງການຮົ່ວໄຫຼງົບປະມານຂອງລັດທຸກລະດັບໄດ້ດີຂຶ້ນ, ໄດ້ເລີ່ມປະຕິຮູບລັດວິສາຫະກິດຈຳນວນໜຶ່ງຢ່າງຈິງຈັງ, ຂະຫຍາຍການຜະລິດເປັນສິນຄ້າທີ່ຕິດພັນກັບການປຸງແຕ່ງ, ສ້າງມູນຄ່າເພີ່ມ, ລະບົບໂຄງລ່າງພື້ນຖານໃໝ່ຈຳນວນໜຶ່ງກໍໄດ້ຮັບການພັດທະນາ ແລະ ເປີດນຳໃຊ້, ເຮັດໃຫ້ນະໂຍບາຍເຊື່ອມໂຍງເຊື່ອມຈອດຂອງປະເທດລາວເຮົາໄດ້ມີບາດກ້າວທະລຸໃໝ່ຂຶ້ນເລື້ອຍໆ. ສຳລັບໃນໄລຍະ 5 ປີຜ່ານມາ, ປະເທດລາວເຮົາໄດ້ເອົາໃຈໃສ່ພັດທະນາຊັບພະຍາກອນມະນຸດເປັນໜ້າທີ່ແຖວໜ້າ, ປັບປຸງຄຸນນະພາບການຮຽນການສອນ, ສຸມໃສ່ແກ້ໄຂສະພາບຂາດຄູສອນ, ການປະລະການຮຽນຂອງນັກຮຽນນັກສຶກສາ, ສົ່ງເສີມການຄົ້ນຄວ້າວິທະຍາສາດ, ການສ້າງນະວັດຕະກຳ, ເອົາໃຈໃສ່ຍົກລະດັບການສົ່ງເສີມວຽກງານກັນພະຍາດ, ການປິ່ນປົວສຸຂະພາບ ແລະ ການບໍລິການທາງດ້ານສາທາລະນະສຸກ, ໄດ້ອະນຸລັກຮັກສາ ແລະ ເສີມຂະຫຍາຍມໍລະດົກວັດທະນະທຳທີ່ເປັນເອກະລັກຂອງຊາດ, ຖືສຳຄັນການຄຸ້ມຄອງແຮງງານ, ສົ່ງເສີມການພັດທະນາສີມືແຮງງານ, ເອົາໃຈໃສ່ປະຕິບັດນະໂຍບາຍຕໍ່ຜູ້ທີ່ມີຄຸນງາມຄວາມດີຕໍ່ປະເທດຊາດລາວ, ການຊ່ວຍເຫຼືອສົງເຄາະຕ່າງໆໄດ້ເປັນຢ່າງດີ. ພ້ອມດຽວກັນນັ້ນ, ເຊິ່ງໃນນີ້ເນາະ, ອົງການລັດທຸກຂັ້ນກໍໄດ້ຮັບການປັບປຸງໃຫ້ມີຄວາມກະທັດຮັດ ແລະ ມີປະສິດທິຜົນສູ່ຄຸນນະພາບໃໝ່, ໄປຄຽງຄູ່ກັບການສ້າງ, ປັບປຸງກົດໝາຍ ແລະ ນິຕິກຳລຸ່ມກົດໝາຍຢ່າງເປັນລະບົບ, ເປັນພື້ນຖານອັນແຂງແຮງໃຫ້ແກ່ການຫັນໄປສູ່ການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ. ກົງຈັກອົງການລັດຂັ້ນຕ່າງໆກໍໄດ້ຮັບການປັບປຸງຕາມທິດກະທັດຮັດ, ມີປະສິດທິພາບ, ຄ່ອງຕົວຂຶ້ນ, ໄດ້ເພີ່ມຄວາມເຂັ້ມງວດວຽກງານການກວດສອບ, ກວດກາ ແລະ ແກ້ໄຂຜົນການກວດກາຢ່າງແຂງແຮງ ແລະ ເຂັ້ມງວດ, ຂະບວນຍຸຕິທຳໄດ້ຮັບການຈັດຕັ້ງປະຕິບັດໄດ້ຢ່າງຖືກຕ້ອງຕາມກົດໝາຍ ແລະ ມີຄວາມຍຸຕິທຳ ແລະ ໂປ່ງໃສຂຶ້ນຕາມບາດກ້າວ. ເຊິ່ງວ່າພ້ອມດຽວກັນນີ້, ໃນໄລຍະ 5 ປີຜ່ານມາ, ປະເທດລາວຂອງພວກເຮົາຍັງໄດ້ສຸມໃສ່ປັບປຸງກໍ່ສ້າງພັກທັງສີ່ດ້ານໄປພ້ອມໆກັນ, ເປັນຕົ້ນກໍຄື ການສ້າງການຫັນປ່ຽນຢ່າງແຂງແຮງເລິກເຊິ່ງທາງດ້ານແນວຄິດການເມືອງ, ເຊິ່ງຖືເປັນສະໜາມຮົບແຖວໜ້າຂອງພັກໃນໄລຍະໃໝ່. ພັກເຮົາໄດ້ຍູ້ແຮງການກໍ່ສ້າງປັບປຸງພັກ ໂດຍຖືເອົາຄຸນນະພາບເປັນກົກ, ເຮັດໃຫ້ການຈັດຕັ້ງຮາກຖານພັກ ແລະ ຖັນແຖວສະມາຊິກພັກມີຈຳນວນເພີ່ມຂຶ້ນ. ອັນພົ້ນເດັ່ນໄດ້ເປີດບັ້ນດຳເນີນຊີວິດການເມືອງກາງສະໄໝ ແລະ ທ້າຍສະໄໝໃນທົ່ວພັກ, ໂດຍຖືເອົາມາດຕະການດັ່ງກ່າວເປັນການປົວແປງພາຍໃນພັກ ເພື່ອສືບຕໍ່ຍູ້ແຮງການກໍ່ສ້າງປັບປຸງພັກໃຫ້ປອດໃສເຂັ້ມແຂງໜັກແໜ້ນຍິ່ງຂຶ້ນ, ຕິດພັນກັບການຕິດຕາມກວດກາ ແລະ ແກ້ໄຂສະພາບຫຍໍ້ທໍ້ຕ່າງໆພາຍໃນພັກຢ່າງເຂັ້ມງວດ. ສັງລວມແລ້ວ, ຜົນໄດ້ຮັບຈາກການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແມ່ນໃຫຍ່ຫຼວງຮອບດ້ານ ແລະ ມີຄວາມສຳຄັນ, ເຊິ່ງໄດ້ມາຍ້ອນການນຳພາຊີ້ນຳຢ່າງແຂງແຮງຖືກຕ້ອງ, ແທດເຖິງ ແລະ ທັນການ ຂອງຄະນະບໍລິຫານງານສູນກາງພັກ, ຄະນະພັກທຸກຂັ້ນ ກໍຄືການຄຸ້ມຄອງບໍລິຫານຂອງອົງການລັດ, ສູນກາງ ແລະ ຂັ້ນທ້ອງຖິ່ນ, ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ປະຊາຊົນລາວທັງຊາດ ມີຄວາມເຂົ້າໃຈຢ່າງເລິກເຊິ່ງຕໍ່ຄວາມສາມາດຂອງພັກເຮົາ ໃນການປະເຊີນໜ້າກັບບັນຫາທີ່ເກີດຂຶ້ນໄດ້ຢ່າງສຳເລັດ. ມີຄວາມບຸກບືນ, ສູ້ຊົນ ແລະ ຕັດສິນໃຈສູງ, ຄົ້ນຄວ້າທາງອອກ ແລະ ວາງມາດຕະການອັນຈຳເປັນໄດ້ຢ່າງຖືກຕ້ອງ. ການຮູ້ນຳໃຊ້ ແລະ ເສີມຂະຫຍາຍກຳລັງແຮງຂອງຄວາມກ້າວໜ້າວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເຂົ້າໃນການແກ້ໄຂບັນຫາຢ່າງມີປະສິດທິຜົນ. ປະຊາຊົນລາວບັນດາເຜົ່າໄດ້ເສີມຂະຫຍາຍນ້ຳໃຈຮັກຊາດອັນດູດດື່ມ, ມີຄວາມສາມັກຄີເປັນປຶກແຜ່ນ, ສືບຕໍ່ຄວາມເຊື່ອໝັ້ນຕໍ່ການນຳພາຂອງພັກ ແລະ ລັດ, ເຊື່ອໝັ້ນໃນອະນາຄົດອັນສະຫວ່າງໄສວຂອງປະເທດຊາດ. ແລະ ນີ້ກໍຄືເປັນບົດກ່າວຢູ່ໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ໃນຄ່ຳວັນທີ 6 ມັງກອນ 2026 ທີ່ຜ່ານມາ ຈາກທ່ານສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດແຫ່ງ ສປປ ລາວ. ແລະ ນີ້ກໍຖືໄດ້ວ່າເປັນເນື້ອໃນບາງຊ່ວງບາງຕອນຢູ່ໃນກອງປະຊຸມຄັ້ງດັ່ງກ່າວ ທີ່ທາງລາຍການຂອງພວກເຮົານຳມາລາຍງານຕໍ່ທ່ານຜູ້ຊົມ. ເຈົ້າ ທ່ານຜູ້ຊົມ ແລະ ນອກຈາກນັ້ນພວກເຮົາກໍໄດ້ມີການລາຍງານເພີ່ມຕື່ມກ່ຽວກັບກອງປະຊຸມໃນຄັ້ງນີ້ເອງ ທ່ານຜູ້ຊົມເນາະ, ຖືວ່າລັດຖະບານສຸມໃສ່ມະຕິປະຕິບັດມາດຕະການຕ່າງໆ ຟື້ນຟູເສດຖະກິດນັ້ນເອງ ທ່ານຜູ້ຊົມ. ໃນໄລຍະ 5 ປີຜ່ານມາ, ລັດຖະບານໄດ້ສຸມໃສ່ປະຕິບັດມາດຕະການຕ່າງໆ ເພື່ອຟື້ນຟູເສດຖະກິດ ໂດຍສຸມໃສ່ຊຸກຍູ້ການຜະລິດ ແລະ ການບໍລິການໃຫ້ສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ເປັນຕົ້ນການເປີດປະເທດຄືນໃໝ່ ພາຍຫຼັງການລະບາດຂອງພະຍາດໂຄວິດ-19, ການຊຸກຍູ້ສົ່ງເສີມການຜະລິດເພື່ອທົດແທນການນຳເຂົ້າ ແລະ ສົ່ງອອກ, ຕິດພັນກັບການປ່ອຍສິນເຊື່ອເພື່ອຟື້ນຟູເສດຖະກິດ, ການປະຕິບັດໂຄງການທົດລອງແຮ່ທາດ, ການສົ່ງເສີມການທ່ອງທ່ຽວ, ການປັບປຸງການບໍລິການຂົນສົ່ງພາຍໃນ ແລະ ຕ່າງປະເທດ ແລະ ອື່ນໆ, ເຮັດໃຫ້ເສດຖະກິດສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ. ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ ໄດ້ໃຫ້ຮູ້ໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໃນວັນທີ 6 ມັງກອນ 2026 ນີ້ວ່າ, ແຜນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໄລຍະ 5 ປີທີ່ຜ່ານມາ, ລັດຖະບານໄດ້ສຸມໃສ່ຈັດຕັ້ງປະຕິບັດມາດຕະການຕ່າງໆ ເຮັດໃຫ້ເສດຖະກິດສືບຕໍ່ຂະຫຍາຍຕົວຕໍ່ເນື່ອງ, ລວມຍອດຜະລິດຕະພັນພາຍໃນ GDP ຂະຫຍາຍຕົວສະເລ່ຍໃນລະດັບ 4.24 ສ່ວນຮ້ອຍ, ຊຶ່ງບັນລຸຄາດໝາຍທີ່ວາງໄວ້ 4 ສ່ວນຮ້ອຍຂຶ້ນໄປ. GDP ຕໍ່ຫົວຄົນບັນລຸໄດ້ 2,138 ໂດລາສະຫະລັດ, ແຜນການ 2,880 ໂດລາສະຫະລັດ ແລະ GNI ຕໍ່ຫົວຄົນບັນລຸໄດ້ 1,985 ໂດລາສະຫະລັດ, ແຜນການແມ່ນຢູ່ທີ່ 2,280 ໂດລາສະຫະລັດ. ໃນນີ້ຂະແໜງກະສິກຳຂະຫຍາຍຕົວສະເລ່ຍ 2.9 ສ່ວນຮ້ອຍ, ກວມເອົາ 19.4 ສ່ວນຮ້ອຍຂອງ GDP, ແຜນການຂະຫຍາຍຕົວ 2.5 ສ່ວນຮ້ອຍ ແລະ ກວມເອົາ 15.3 ສ່ວນຮ້ອຍ. ຂະແໜງອຸດສາຫະກຳຂະຫຍາຍຕົວສະເລ່ຍ 4.7 ສ່ວນຮ້ອຍ, ກວມເອົາ 32.5 ສ່ວນຮ້ອຍ, ແຜນການຂະຫຍາຍຕົວ 4.1 ສ່ວນຮ້ອຍ ແລະ ກວມເອົາ 32.3 ສ່ວນຮ້ອຍ. ຂະແໜງບໍລິການຂະຫຍາຍຕົວສະເລ່ຍຢູ່ທີ່ 4.5 ສ່ວນຮ້ອຍ ແລະ ກວມເອົາ 36.6 ສ່ວນຮ້ອຍ. ແຜນການຂະຫຍາຍຕົວ 6 ສ່ວນຮ້ອຍ ແລະ ກວມເອົາ 41.3 ສ່ວນຮ້ອຍນັ້ນເອງ ແລະ ຂະແໜງພາສີອາກອນຜະລິດຕະພັນຂະຫຍາຍຕົວສະເລ່ຍ 3.8 ສ່ວນຮ້ອຍ, ກວມເອົາ 11.5 ສ່ວນຮ້ອຍຂອງ GDP, ແຜນການ 5.8 ສ່ວນຮ້ອຍ ແລະ ກວມເອົາ 11.7 ສ່ວນຮ້ອຍຂອງ GDP. ດ້ານການຜະລິດ ແລະ ການບໍລິການມີການຂະຫຍາຍຕົວພົ້ນເດັ່ນ ແມ່ນການຜະລິດເຂົ້າປະຕິບັດໄດ້ຢູ່ທີ່ 18.9 ລ້ານໂຕນ, ສະເລ່ຍຢູ່ທີ່ 3.7 ລ້ານໂຕນຕໍ່ປີ, ແຜນການ 3.5 ຫາ 4 ລ້ານໂຕນຕໍ່ປີ, ຜະລິດພືດເປັນສິນຄ້າໄດ້ 9.5 ລ້ານໂຕນຕໍ່ປີ, ແຜນການ 7.4 ລ້ານໂຕນຕໍ່ປີ, ການຜະລິດເຂົ້າ, ຊີ້ນ, ໄຂ່ ແລະ ປາ ສາມາດຕອບສະໜອງຕາມຄວາມຕ້ອງການຂອງທ້ອງຕະຫຼາດພາຍໃນໄດ້ໂດຍພື້ນຖານ ແລະ ສົ່ງອອກຜະລິດຕະພັນກະສິກຳ ແລະ ປ່າໄມ້ໄດ້ເຖິງ 7.8 ຕື້ໂດລາສະຫະລັດ, ສະເລ່ຍ 1.5 ຕື້ໂດລາສະຫະລັດຕໍ່ປີ, ລື່ນຄາດໝາຍ 31.49 ສ່ວນຮ້ອຍ, ແຜນ 1.2 ຕື້ໂດລາສະຫະລັດ. ສຳລັບຂໍ້ມູນມູນຄ່າການຜະລິດພະລັງງານໄຟຟ້າໄດ້ຢູ່ທີ່ 262,848.19 ຕື້ກີບ, ເທົ່າກັບ 186.58 ສ່ວນຮ້ອຍຂອງແຜນ, ແຜນການຢູ່ທີ່ 140,000 ຂໍອະໄພທ່ານຜູ້ຊົມ, ຢູ່ທີ່ 140,879.6 ຕື້ກີບ, ເພີ່ມຂຶ້ນສະເລ່ຍຢູ່ທີ່ 26.96 ສ່ວນຮ້ອຍຕໍ່ປີ, ມູນຄ່າການຜະລິດແຮ່ທາດຢູ່ທີ່ 179,755.35 ຕື້ກີບ, ບັນລຸໄດ້ຢູ່ທີ່ 320.36 ສ່ວນຮ້ອຍຂອງແຜນ, ແຜນການຢູ່ທີ່ 56,111 ຕື້ກີບ ຫຼື ເພີ່ມຂຶ້ນສະເລ່ຍ 39.26 ສ່ວນຮ້ອຍຕໍ່ປີ. ມູນຄ່າການຈໍລະຈອນສິນຄ້າໄດ້ຢູ່ທີ່ 410,269.82 ຕື້ກີບ, ເທົ່າກັບ 96.71 ສ່ວນຮ້ອຍຂອງແຜນການ, ແຜນການຢູ່ທີ່ 424,227.52 ຕື້ກີບ, ເພີ່ມຂຶ້ນສະເລ່ຍຢູ່ທີ່ 9.97 ສ່ວນຮ້ອຍຕໍ່ປີ, ສາມາດຂົນສົ່ງສິນຄ້າໄດ້ຢູ່ທີ່ 60.32 ລ້ານໂຕນ, ເພີ່ມຂຶ້ນສະເລ່ຍຢູ່ທີ່ 19.26 ສ່ວນຮ້ອຍຕໍ່ປີ ແລະ ການຂົນສົ່ງໂດຍສານສາມາດບັນລຸໄດ້ຢູ່ທີ່ 484.7 ລ້ານເທື່ອຄົນ, ເພີ່ມຂຶ້ນສະເລ່ຍຢູ່ທີ່ 6.15 ສ່ວນຮ້ອຍຕໍ່ປີ. ດ້ານການຄ້າກັບຕ່າງປະເທດມີມູນຄ່າການຄ້າທັງໝົດຢູ່ທີ່ 84.4 ຕື້ໂດລາສະຫະລັດ, ເທົ່າກັບ 119 ສ່ວນຮ້ອຍຂອງແຜນ, ແຜນການແມ່ນຢູ່ທີ່ 70.9 ຕື້ໂດລາສະຫະລັດ. ໃນນີ້ມູນຄ່າສົ່ງອອກ 46.4 ຕື້ໂດລາສະຫະລັດ, ເທົ່າກັບ 122 ສ່ວນຮ້ອຍຂອງແຜນການ, ເພີ່ມຂຶ້ນສະເລ່ຍຢູ່ທີ່ 15.19 ສ່ວນຮ້ອຍຕໍ່ປີ ແລະ ມູນຄ່ານຳເຂົ້າ 37.9 ຕື້ໂດລາສະຫະລັດ, ເທົ່າກັບ 115 ສ່ວນຮ້ອຍຂອງແຜນ, ເພີ່ມຂຶ້ນສະເລ່ຍຢູ່ທີ່ 13.45 ສ່ວນຮ້ອຍຕໍ່ປີ ແລະ ເກີນດຸນການຄ້າ 8.4 ຕື້ໂດລາສະຫະລັດ. ສ່ວນດ້ານການລົງທຶນສາມາດລະດົມການລົງທຶນໄດ້ທັງໝົດຢູ່ທີ່ 387,372 ຕື້ກີບ, ເທົ່າກັບ 189 ສ່ວນຮ້ອຍຂອງແຜນ, ແຜນການຢູ່ທີ່ 204,599 ຕື້ກີບ. ໃນນີ້ການລົງທຶນຈາກງົບປະມານພາຍໃນຢູ່ທີ່ 22,080 ຕື້ກີບ, ເທົ່າກັບ 96 ສ່ວນຮ້ອຍຂອງແຜນ. ການລົງທຶນຈາກການຊ່ວຍເຫຼືອທາງດ້ານການພັດທະນາ ກໍມີການເພື່ອພັດທະນານັ້ນເອງ ກໍຄື ODA ຢູ່ທີ່ 54,493 ຕື້ກີບ, ເທົ່າກັບ 146 ສ່ວນຮ້ອຍຂອງແຜນ. ການລົງທຶນຈາກເອກະຊົນພາຍໃນ ແລະ ຕ່າງປະເທດຢູ່ທີ່ 266,494 ຕື້ກີບ, ເທົ່າກັບ 266 ສ່ວນຮ້ອຍຂອງແຜນ, ແຜນການຢູ່ທີ່ 100,000 ຕື້ກີບ ແລະ ການລົງທຶນຈາກແຫຼ່ງອື່ນໆ, ນັບທັງການປະກອບສ່ວນຈາກຊຸມຊົນ ແລະ ສັງຄົມ ປະຕິບັດໄດ້ຢູ່ທີ່ 44,305 ຕື້ກີບ, ເທົ່າກັບ 100 ສ່ວນຮ້ອຍຂອງແຜນການ, ແຜນການຢູ່ທີ່ 44,305 ຕື້ກີບນັ້ນເອງທ່ານຜູ້ຊົມ. ຖືວ່າເປັນວຽກງານອັນໜຶ່ງທີ່ເພິ່ນກໍໄດ້ມີການລາຍງານຕໍ່ກອງປະຊຸມໃນຄັ້ງນີ້ເອງທ່ານຜູ້ຊົມເນາະ, ຖືວ່າລັດຖະບານໄດ້ສຸມໃສ່ປະຕິບັດມາດຕະການຕ່າງໆ ເພື່ອຟື້ນຟູເສດຖະກິດທີ່ຜ່ານມານັ້ນເອງທ່ານຜູ້ຊົມ. ຂອບໃຈພາບຂ່າວຄັ້ງນີ້ຈາກມີເດຍລາວ. ເຈົ້າ ທ່ານຜູ້ຊົມ ແລະ ກໍຄົງຢູ່ກັບເນື້ອໃນຂໍ້ມູນຂ່າວກັບກອງປະຊຸມໃຫຍ່ຜູ້ແທນຄັ້ງທີ 12 ຂອງພັກ, ເຊິ່ງໃນນີ້ກໍໄດ້ມີຫຼາກຫຼາຍພາກສ່ວນຍັງຄົງສືບຕໍ່ມອບເປັນເງິນອຸປະຖຳຊຸກຍູ້ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ສ່ວນວ່າຈະມີພາກສ່ວນໃດແດ່ນັ້ນ ໄປຕິດຕາມເບິ່ງພ້ອມໆກັນ. ເຊິ່ງໃນນີ້ທັງບັນດາອົງການປົກຄອງແຂວງ ແລະ ບໍລິສັດຕ່າງໆ ໄດ້ນຳເອົາເງິນສົດ, ເຄື່ອງບໍລິໂພກ ມາມອບໃຫ້ແກ່ຄະນະຮັບຜິດຊອບກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ເຊິ່ງພິທີມອບຮັບດັ່ງກ່າວແມ່ນໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 6 ມັງກອນ ປີ 2026 ແລະ ຕາງໜ້າຮັບໂດຍທ່ານສະຫາຍ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງການເງິນ, ໂດຍມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມດ້ວຍກັນ. ສຳລັບພາກສ່ວນທີ່ໄດ້ນຳເອົາເງິນມາມອບໃນຄັ້ງນີ້ ປະກອບມີເປັນທາງລັດວິສາຫະກິດນ້ຳມັນເຊື້ອໄຟລາວໄດ້ມອບເງິນຈຳນວນ 700 ລ້ານກີບ, ບໍລິສັດວິສາຫະກິດຫວຍພັດທະນາລາວໄດ້ມອບເປັນເງິນຈຳນວນ 500 ລ້ານກີບ, ບໍລິສັດເບຍລາວໄດ້ມອບເປັນເງິນຈຳນວນ 480 ລ້ານກີບ, ກຸ່ມບໍລິສັດ DSK ຈຳກັດໄດ້ມອບເປັນນ້ຳດື່ມແຮ່ທາດມິເນໂຣ ມູນຄ່າ 240 ລ້ານກີບ, ແຂວງຈຳປາສັກໄດ້ມອບເປັນເງິນສົດ ແລະ ກໍເຄື່ອງບໍລິໂພກ ລວມມູນຄ່າແມ່ນ 100 ລ້ານກວ່າກີບ, ທະນາຄານພົງສະຫວັນໄດ້ມອບອຸປະຖຳຊຸກຍູ້ 100 ລ້ານກີບ, ໂຮງແຮມລາຊະວົງໄດ້ມອບເປັນເງິນຊຸກຍູ້ກອງປະຊຸມດັ່ງກ່າວ 100 ລ້ານກີບ ແລະ ແຂວງຫຼວງນ້ຳທາກໍໄດ້ມອບເປັນເງິນສົດໃນມູນຄ່າຈຳນວນ 50 ລ້ານກີບນັ້ນເອງ. ເຊິ່ງວ່າໃນໂອກາດນີ້ ທ່ານສະຫາຍ ສັນຕິພາບ ວົງວິຫານ ກໍໄດ້ສະແດງຄວາມຂອບໃຈຕໍ່ກັບບັນດາແຂວງ ແລະ ກໍບໍລິສັດຕ່າງໆດັ່ງກ່າວ ທີ່ໄດ້ນຳເອົາເງິນສົດ, ເຄື່ອງບໍລິໂພກໃນຄັ້ງນີ້ມາມອບຊ່ວຍເຫຼືອ ແລະ ກໍຊຸກຍູ້ກອງປະຊຸມຄັ້ງດັ່ງກ່າວ ຖືເປັນການປະກອບສ່ວນອັນສຳຄັນເຂົ້າໃນການຊຸກຍູ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ພ້ອມທັງໄດ້ຢືນຢັນວ່າຈະນຳເອົາເງິນການຊ່ວຍເຫຼືອໃນຄັ້ງນີ້ ໄປນຳໃຊ້ໃຫ້ຖືກຕາມຈຸດປະສົງ ແລະ ເປົ້າໝາຍນັ້ນເອງ. ທັງໝົດກໍຕ້ອງຂໍຂອບໃຈພາບ ແລະ ກໍເນື້ອໃນຂໍ້ມູນຂ່າວໃນຄັ້ງນີ້ຈາກກິດຕາ ທີ່ໄດ້ນຳສົ່ງໃຫ້ແກ່ທາງໂທລະພາບລາວສະຕາຂອງພວກເຮົາໄດ້ອອກລາຍງານຕໍ່ທ່ານຜູ້ຊົມໄດ້ຕິດຕາມນຳກັນ. ເຈົ້າ ທ່ານຜູ້ຊົມ, ໃນໄລຍະທຳອິດນີ້ ຂ້າພະເຈົ້າຢາກຈະໃຫ້ທ່ານຜູ້ຊົມຮູ້ຈັກກັບທາງບໍລິສັດຜະລິດໄຟຟ້າລາວມະຫາຊົນ ຫຼື ເອເນີເຈນເອງ, ຖືວ່າເປັນຜູ້ຜະລິດພະລັງງານໄຟຟ້າທີ່ຍືນຍົງ ແລະ ໝັ້ນຄົງເອງ. ມີສຳນັກງານຕັ້ງຢູ່ທີ່ຖະໜົນມິດຕະພາບລາວໄທ ບ້ານທົ່ງກາງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ແລະ ກໍມີໝາຍເລກໂທລະສັບກໍຄື 021316142 ກັບບໍລິສັດຜະລິດໄຟຟ້າລາວມະຫາຊົນ ຫຼື ເອເນີເຈນເອງ ທ່ານຜູ້ຊົມ. ເຈົ້າ ທ່ານຜູ້ຊົມ, ເປັນວ່າໄລຍະທຳອິດນີ້ເຮົາໄປພັກກັນກ່ອນ. ຍິນດີຕ້ອນຮັບທຸກທ່ານເຂົ້າສູ່ສະຖາບັນການເງິນຈຸລະພາກທີ່ຮັບເງິນຝາກ SSB ຈຳກັດ. ຝາກເງິນກັບພວກເຮົາປອດໄພ, ໝັ້ນໃຈ, ຜົນຕອບແທນສູງ. ພວກເຮົາບໍລິການເງິນຝາກປະຢັດ, ເງິນຝາກກະແສລາຍວັນ, ເງິນຝາກມີກຳນົດໃຫ້ອັດຕາດອກເບ້ຍສູງ ແລະ ຟຣີຄ່າທຳນຽມສຳລັບເປີດບັນຊີໃໝ່. ຫາກທ່ານຕ້ອງການແຫຼ່ງທຶນໝູນວຽນທີ່ຈະສ້າງເສດຖະກິດຄອບຄົວ, ພວກເຮົາພ້ອມໃຫ້ບໍລິການເງິນກູ້ທີ່ທ່ານສາມາດຫາແຫຼ່ງທຶນໄດ້ງ່າຍ ແລະ ອັດຕາດອກເບ້ຍທີ່ເໝາະສົມ. ສອບຖາມຂໍ້ມູນເພີ່ມເຕີມໄດ້ທີ່ເບີ 020-5881-9898 ຫຼື 020-5882-9898. ເຟສບຸກ ສະຖາບັນການເງິນຈຸລະພາກທີ່ຮັບເງິນຝາກ SSB ຈຳກັດ, ເວັບໄຊ ssbmicrofinance.com. ສະຖາບັນການເງິນຈຸລະພາກທີ່ຮັບເງິນຝາກ SSB ຈຳກັດ, ໃສ່ໃຈທຸລະກິດ ຊີວິດໝັ້ນຄົງ. ສອງ ໜຶ່ງ. ເປີດບໍລິການແລ້ວ! ປ້ຳນ້ຳມັນສີສົມບັດບໍລິການ. ຖ້າຫາກທ່ານໃດຄິດຫາປ້ຳນ້ຳມັນທີ່ມີຄຸນນະພາບ, ຄິດຫາປ້ຳນ້ຳມັນສີສົມບັດບໍລິການ, ເຊິ່ງເປັນປ້ຳນ້ຳມັນທີ່ທັນສະໄໝ, ຄົບວົງຈອນ, ສະຖານທີ່ກວ້າງຂວາງ, ສະດວກສະບາຍ, ຈອດລົດໄດ້ຫຼາຍຄັນ, ມີພະນັກງານມືອາຊີບໃຫ້ບໍລິການດ້ວຍໃຈພ້ອມກັບຮອຍຍິ້ມ, ມີຫ້ອງນ້ຳສະອາດ, ມາພ້ອມກັບມາດຕະຖານ, ມີຮ້ານຊຸບເປີມາເກັດ, ຮ້ານກາເຟແຊບໆ, ບັນຍາກາດດີ, ມີເຄື່ອງດື່ມຫຼາກຫຼາຍ. ສະຖານທີ່ຕັ້ງຢູ່ບ້ານໄຊມຸງຄຸນ, ເມືອງນາຊາຍທອງ, ນະຄອນຫຼວງວຽງຈັນ. ເສັ້ນທາງໄປຫາສີເກີດ 500 ແມັດ, ກ່ອນຂຶ້ນທາງດ່ວນວຽງຈັນ-ວັງວຽງ. ສັງເກດໂລໂກ້ສີຂຽວ ສັນຍະລັກຮູບນົກອິນຊີ. ທ່ານສາມາດເຂົ້າໄປສຳຜັດກັບປະສົບການໃໝ່ໄດ້ແລ້ວ ກັບປ້ຳນ້ຳມັນສີສົມບັດບໍລິການ. ສະດວກ, ວ່ອງໄວ, ໃສ່ໃຈບໍລິການ, ມີມາດຕະຖານ. ຄວາມຄລາສສິກທີ່ທ່ານຈະໄດ້ສຳຜັດ, ຫົວໃຈທີ່ພ້ອມໃຫ້ບໍລິການ, ມຸມສະບາຍທີ່ທ່ານຫາຊອກໄດ້ງ່າຍ, ເພີດເພີນຕາມອັດທະຍາໄສ. ຫ້ອງກວ້າງຂວາງ ຫຼູຫຼາ ສວຍງາມ. ມີຄວາມສຸກກັບການພັກຜ່ອນຢ່າງເຕັມທີ່. ມີໄລຟ໌ສະໄຕທີ່ຫຼາກຫຼາຍ. ອາຫານເລີດໆ ພ້ອມເສີບ. ຊິຕີອິນວຽງທຽນ ຄວາມສຸກທີ່ທ່ານສຳຜັດໄດ້. ທ່ານຜູ້ຊົມ ແລະ ກັບເຂົ້າມາໃນໄລຍະນີ້ ຍັງຈະນຳເອົາວຽກງານໃຕ້ການນຳພາຂອງພັກ ກ່ຽວກັບວຽກງານ ປກຊ ປກສ ໃນໄລຍະ 5 ປີຜ່ານມາ ຖືວ່າມີຜົນສຳເລັດຫຼາຍດ້ານ. ຈະມີຜົນສຳເລັດດ້ານໃດແດ່ ຕິດຕາມເບິ່ງພ້ອມກັນ. ເຊິ່ງໃນນີ້ກັບວຽກງານດັ່ງກ່າວ, ທ່ານສະຫາຍ ພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ ໄດ້ລາຍງານຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກວ່າ, ໃນ 5 ປີຜ່ານມາ, ພວກເຮົາໄດ້ສຸມໃສ່ຄົ້ນຄວ້າປັບປຸງຄືນແຜນຍຸດທະສາດປ້ອງກັນ ສປປ ລາວ ແລະ ນິຕິກຳອື່ນໆທີ່ກ່ຽວຂ້ອງ ເພື່ອໃຫ້ສອດຄ່ອງກັບສະພາບການໃໝ່, ເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດ ແລະ ເພີ່ມຄວາມສັກສິດໃນການຄຸ້ມຄອງເຂດຍຸດທະສາດປ້ອງກັນຊາດ ໃຫ້ຖືກກັບທັກສະ ຫຼືວ່າໃຫ້ຖືກກັບທ່າສະໜາມປ້ອງກັນຊາດທີ່ໄດ້ກຳນົດໄວ້ນັ້ນເອງ. ຕິດພັນກັບວຽກງານຂອງການຈັດຕັ້ງ, ຈັດວາງ, ສັບຊ້ອນສະຖານທີ່ຂອງຫົວໜ່ວຍກົມກອງທະຫານຈຳນວນໜຶ່ງຄືນໃໝ່ ເພື່ອເສີມຄວາມເຂັ້ມແຂງໃນການກຽມພ້ອມ ເຮັດໃຫ້ສຳເລັດໜ້າທີ່ປ້ອງກັນຊາດຢູ່ແຕ່ລະທິດຍຸດທະສາດຂອງປະເທດ, ສຸມໃສ່ກຳລັງລົງກໍ່ສ້າງຮາກຖານການເມືອງຢູ່ເຂດທີ່ຫ່າງໄກສອກຫຼີກ, ເຂດຊາຍແດນ ແລະ ເຂດຈຸດສຸມທີ່ຫຼໍ່ແຫຼມ. ປັດຈຸບັນແມ່ນມີ 19 ກອງປະຕິບັດງານ ແລະ ມີຈຳນວນພົນ 405 ສະຫາຍ ປະຈຳຢູ່ 28 ຈຸດຂອງ 210 ບ້ານ ແລະ ລົງກໍ່ສ້າງຮາກຖານການເມືອງແບບມູນເຊື້ອ ແມ່ນມີຈຳນວນ 1,107 ຫົວໜ່ວຍກົມກອງ, ມີຈຳນວນພົນ 4,141 ສະຫາຍ, ສ້າງບ້ານປ້ອມໝັ້ນໄດ້ 711 ບ້ານ, ສ້າງກຸ່ມບ້ານສູ້ຮົບຕິດລຽນໄດ້ 204 ກຸ່ມບ້ານ ແລະ ປັບປຸງກໍ່ສ້າງຮາກຖານກອງຫຼອນໄດ້ 1,223 ກອງຮ້ອຍ, ສ້າງຕັ້ງກຳລັງປ້ອງກັນຕົວໄດ້ 17 ກອງຮ້ອຍ, ຈັດຕັ້ງປະຕິບັດແຜນການກໍ່ສ້າງເຂດແນວຫຼັງຍຸດທະສາດ ຕິດພັນກັບການພັດທະນາກຸ່ມບ້ານລຽບຕາມຊາຍແດນ ທາງທິດແນວຫຼັງຍຸດທະສາດຢ່າງມີຈຸດສຸມ ແລະ ບັນລຸໄດ້ຕາມຄາດໝາຍທີ່ວາງໄວ້. ອັນໄດ້ເຮັດໃຫ້ບໍລິເວນດັ່ງກ່າວໄດ້ຮັບການພັດທະນາຊີວິດການເປັນຢູ່ຂອງປະຊາຊົນດີຂຶ້ນກວ່າເກົ່າ. ສຳຄັນແມ່ນສາມາດເຮັດໃຫ້ເຂດດັ່ງກ່າວແມ່ນມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ນອກຈາກນັ້ນຍັງໄດ້ສຸມໃສ່ການຈັດຕັ້ງປະຕິບັດໂຄງການກໍ່ສ້າງທ່າສະໜາມປ້ອງກັນຊາດຈຳນວນໜຶ່ງ ຢ່າງເຊັ່ນ ສົມທົບກັບບັນດາຂະແໜງການຂັ້ນສູນກາງ, ອົງການປົກຄອງທ້ອງຖິ່ນ, ວາງແຜນພັດທະນາເສດຖະກິດສັງຄົມຢູ່ໃນແຕ່ລະທິດ ບໍລິເວນຍຸດທະສາດທີ່ສຳຄັນ ໃຫ້ຮັບປະກັນສົມທົບແໜ້ນລະຫວ່າງການພັດທະນາເສດຖະກິດສັງຄົມກັບວຽກງານ ປກຊ ປກສ ໄປຄຽງຄູ່ກັບວຽກງານປ້ອງກັນຊາດ, ເຊິ່ງພວກເຮົາໄດ້ຖືສຳຄັນ ແລະ ເອົາໃຈໃສ່ຕໍ່ວຽກງານຕ້ານ ແລະ ແກ້ໄຂການກໍ່ອາຊະຍາກຳຕ່າງໆ. ໃນນີ້ແມ່ນໄດ້ສຸມໃສ່ອາຊະຍາກຳທາງອິນເຕີເນັດ, ເຊິ່ງໃນຊຸມປີທີ່ຜ່ານມາ, ວິທະຍາສາດເຕັກໂນໂລຊີໄດ້ມີການຂະຫຍາຍຕົວຢ່າງວ່ອງໄວ ແລະ ມີລັກສະນະກ້າວກະໂດດ. ເຕັກໂນໂລຊີທາງດ້ານຂໍ້ມູນຂ່າວສານ, ການກຳເນີດຂອງສື່ອອນລາຍ, ອິນເຕີເນັດ ໄດ້ເຮັດໃຫ້ສັງຄົມໂລກສາມາດເຂົ້າໃກ້ຫາກັນໄດ້ຢ່າງສະດວກວ່ອງໄວ ໂດຍບໍ່ມີພົມແດນ. ແຕ່ວ່າໃນຂະນະດຽວກັນ, ຄົນບໍ່ດີກໍໄດ້ສວຍໃຊ້ອິນເຕີເນັດເພື່ອກໍ່ອາຊະຍາກຳ, ເພື່ອເປັນຕົ້ນການສໍ້ໂກງເອົາຊັບສິນ, ແຊກຊຶມເອົາຂໍ້ມູນລັບຂອງບຸກຄົນ ຫຼື ອົງກອນ, ໂຈມຕີເຂົ້າລະບົບການເງິນ, ບັນຊີທະນາຄານ ແລະ ອື່ນໆ, ເຊິ່ງໄດ້ສ້າງຄວາມເສຍຫາຍທາງດ້ານຊັບສິນຢ່າງມະຫາສານ ແລະ ເປັນໄພຂົ່ມຂູ່ເຖິງຄວາມໝັ້ນຄົງທາງດ້ານການເມືອງ ແລະ ເສດຖະກິດສັງຄົມຂອງປະເທດລາວເຮົາ. ບັນດາອິດທິກຳລັງປໍລະປັກໄດ້ສວຍໃຊ້ອິນເຕີເນັດເປັນເຄື່ອງມືເພື່ອດຳເນີນການເຄື່ອນໄຫວມ້າງແນວຄິດດ້ວຍຮູບການບິດເບືອນຂໍ້ມູນ, ໂຄສະນາຜ່ານສື່ອອນລາຍ, ແນໃສ່ໂຄ່ນລົ້ມໂຈມຕີແນວທາງນະໂຍບາຍຂອງພັກລັດ, ປັ່ນປ່ວນມ້າງແນວຄິດຂອງປະຊາຊົນ, ເຮັດໃຫ້ສັງຄົມເກີດມີແນວຄິດ ຊັ່ງຊາ, ປຽບທຽບ, ຄອນແຄນ, ລະແວງສົງໄສກັນ, ຖືກແກ່ດຶງໃຫ້ເຂົ້າຮ່ວມລຸກ ຮືຂຶ້ນປະທ້ວງຕໍ່ຕ້ານແນວທາງນະໂຍບາຍຂອງພັກລັດ, ແຕ່ຍ້ອນຄວາມເອົາໃຈໃສ່ຊີ້ນຳຢ່າງໃກ້ຊິດຂອງສູນກາງພັກ, ລັດຖະບານ ແລະ ການປະສານສົມທົບຂອງພາກສ່ວນທີ່ກ່ຽວຂ້ອງ, ການປະຕິບັດໜ້າທີ່ຢ່າງເຂັ້ມງວດ ແລະ ດ້ວຍຄວາມຕັດສິນໃຈສູງຂອງທາງເຈົ້າໜ້າທີ່ພວກເຮົາ ຈຶ່ງສາມາດປ້ອງກັນ, ສະກັດກັ້ນ ແລະ ແກ້ໄຂເຫດການ ກໍຄືສາມາດທຳລາຍກົນອຸບາຍຂອງພວກບໍ່ຫວັງດີໃຫ້ປະລາໄຊລົງໄປ. ແລະ ໃນນັ້ນ ທ່ານສະຫາຍ ພົນໂທ ຄຳລຽງ ອຸທະໄກສອນ ຍັງໄດ້ໃຫ້ຮູ້ຕື່ມອີກວ່າ ຄຽງຄູ່ກັບຜົນສຳເລັດທີ່ກ່າວມານັ້ນ, ໃນຊຸມປີຕໍ່ໜ້ານີ້ ພວກເຮົາຈະໄດ້ຮັບຮູ້ໄດ້ເຖິງບັນຫາທີ່ຈະສຸມໃສ່ແກ້ໄຂ ເພື່ອຮັບປະກັນເຖິງຄວາມໝັ້ນຄົງຂອງຊາດ. ບາງບັນຫາດັ່ງນີ້ ຈະໄດ້ມີການຜັນຂະຫຍາຍຜົນສຳເລັດຂອງການສ້າງພື້ນຖານເຂດຍຸດທະສາດແນວຫຼັງ, ກຸ່ມບ້ານເຂດຈຸດສຸມ ແລະ ກຸ່ມບ້ານລຽບຊາຍແດນທີ່ໄດ້ສ້າງຄວາມສຳເລັດແລ້ວນັ້ນ. ໃນນັ້ນຈະສຸມໃສ່ສົມທົບກັບອົງການປົກຄອງທ້ອງຖິ່ນ, ຊຸກຍູ້ການພັດທະນາເສດຖະກິດເພື່ອແກ້ໄຂຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນຢ່າງບໍ່ຢຸດຢັ້ງ. ສືບຕໍ່ປັບປຸງວຽກງານກໍ່ສ້າງຮາກຖານການເມືອງ, ຍົກລະດັບຄວາມສາມາດຂອງພະນັກງານລົງກໍ່ສ້າງຮາກຖານໃຫ້ມີຄຸນນະພາບ, ປັບປຸງເນື້ອໃນ ແລະ ວິທີປະຕິບັດຕົວຈິງໃຫ້ສອດຄ່ອງກັບສະພາບການ ແລະ ຈຸດພິເສດຂອງແຕ່ລະທ້ອງຖິ່ນ, ສຸມໃສ່ປັບປຸງບັນດາກິດຈະການປ້ອງກັນຊາດທີ່ຈະສ້າງສຳເລັດແລ້ວໃຫ້ມີຄວາມແໜ້ນໜາຖາວອນ ແລະ ສາມາດນຳໃຊ້ໄດ້ຢ່າງມີປະສິດທິຜົນ. ພ້ອມກັນນີ້ ຍັງຈະເອົາໃຈໃສ່ປັບປຸງ ແລະ ກໍ່ສ້າງບ້ານປ້ອມໝັ້ນ, ກຸ່ມບ້ານສູ້ຮົບຕິດລຽນ, ປັບປຸງກຳລັງກອງຫຼອນ, ກອງປ້ອງກັນຕົວໃຫ້ມີຄວາມເຂັ້ມແຂງຂຶ້ນ, ສາມາດເຄື່ອນໄຫວເຮັດໜ້າທີ່ຮັກສາຄວາມສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍພາຍໃນບ້ານຂອງຕົນ, ປະສານສົມທົບຢ່າງສະໜິດແໜ້ນກັບພາກສ່ວນທີ່ກ່ຽວຂ້ອງ ເພື່ອຊອກເຫັນເລ່ຫຼ່ຽມ, ຮູບການເຄື່ອນໄຫວຕົວະຍົວະຫຼອກລວງ, ສໍ້ໂກງຜ່ານທາງອິນເຕີເນັດ, ພ້ອມທັງໂຄສະນາເຜີຍແຜ່ໃຫ້ສັງຄົມໄດ້ຮູ້ຢ່າງທັນເວລາ. ກະຊວງປ້ອງກັນຄວາມສະຫງົບ, ກະຊວງປ້ອງກັນປະເທດ ແລະ ກະຊວງເຕັກໂນໂລຊີ ແລະ ການສື່ສານ ຕ້ອງຮ່ວມກັນຄົ້ນຄວ້າ, ວາງລະບຽບ, ສ້າງນິຕິກຳໃນການຄຸ້ມຄອງລະບົບໂທລະຄົມມະນາຄົມ, ອິນເຕີເນັດ ແລະ ບັນດາຂົງເຂດທີ່ກຳລັງພວກອາດຊະຍາກຳຜ່ານອິນເຕີເນັດສວຍໃຊ້ໂອກາດໃຫ້ຄົບຖ້ວນ ແລະ ຕ້ອງໃຫ້ແທດເໝາະກັບສະພາບຄວາມເປັນຈິງຂອງປະເທດລາວເຮົາກັນດ້ວຍ. ສຸມໃສ່ການກໍ່ສ້າງ ຫຼື ດຶງດູດເອົາບຸກຄະລາກອນທີ່ມີຄວາມຮູ້ຄວາມສາມາດທາງດ້ານນີ້ ເພື່ອດຳເນີນການຕ້ານສະກັດກັ້ນຕໍ່ສູ້ກັບພວກອາດຊະຍາກຳຜ່ານທາງອິນເຕີເນັດໃຫ້ມີປະສິດທິຜົນ. ຄຽງຄູ່ກັນນັ້ນ ກໍຕ້ອງໄດ້ມີການເພີ່ມທະວີການຮ່ວມມືສາກົນ ໃນການເຄື່ອນໄຫວຕໍ່ສູ້ສະກັດກັ້ນຕ້ານອາດຊະຍາກຳທາງດ້ານອິນເຕີເນັດ ຫຼື ອາດຊະຍາກຳທາງໄຊເບີຢ່າງແຂງແຮງ, ແໜ້ນແຟ້ນ ແລະ ມີປະສິດທິຜົນນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງເນື້ອໃນຢູ່ໃນກອງປະຊຸມດັ່ງກ່າວ ຈາກທ່ານສະຫາຍ ພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ ທີ່ໄດ້ມີການລາຍງານຕໍ່ວຽກງານດັ່ງກ່າວ ສຳລັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂອງທາງ ສປປ ລາວ ຂອງພວກເຮົາ ທ່ານຜູ້ຊົມ. ເຈົ້າ ທ່ານຜູ້ຊົມ ແລະ ພ້ອມດຽວກັນນັ້ນ ຂ້າພະເຈົ້າຈະນຳພາບັນດາທ່ານມາຕິດຕາມອີກໜຶ່ງຂ່າວສານເອງ ທ່ານຜູ້ຊົມເນາະ. ຖືວ່າ ສປປ ລາວເຮົາເພີ່ມທະວີການເຊື່ອມຕໍ່ດິຈິຕອນ ໂດຍຜ່ານການຮ່ວມມືທຸລະກິດການນຳສົ່ງນຳໃຊ້ສາຍສົ່ງໄຟເບີອອບຕິກນັ້ນເອງ ທ່ານຜູ້ຊົມ. ພິທີເຊັນສັນຍາຄູ່ຮ່ວມທຸລະກິດໃນວຽກງານສາຍສົ່ງໄຟເບີອອບຕິກ ລະຫວ່າງລັດວິສາຫະກິດໄຟຟ້າລາວ ແລະ ບໍລິສັດ ສະເປຊ ເທເລຄົມ ຈຳກັດ ເພື່ອການຫັນປ່ຽນປະເທດລາວຈາກປະເທດທີ່ມີຂໍ້ຈຳກັດໃນການເຊື່ອມໂຍງຂໍ້ມູນ ເປັນປະເທດທາງຜ່ານຂໍ້ມູນຂອງພູມິພາກ ໄດ້ຈັດຂຶ້ນໃນວັນທີ 5 ມັງກອນ ທີ່ໂຮງແຮມວັນດາວິສຕາ ນະຄອນຫຼວງວຽງຈັນ. ຮ່ວມລົງນາມໂດຍທ່ານປະລິນຍາເອກ ອາຄົມເດດ ວົງໄຊ ຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ແລະ ທ່ານປະລິນຍາເອກ ລິດທິກອນ ພູມມະສັກ ຜູ້ອຳນວຍການໃຫຍ່ບໍລິສັດ ສະເປຊ ເທເລຄົມ ຈຳກັດ ໂດຍມີທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມດ້ວຍບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ, ບັນດາປະທານສະພາບໍລິຫານທັງສອງ ແລະ ແຂກຖືກເຊີນຈາກຫຼາຍພາກສ່ວນທີ່ກ່ຽວຂ້ອງກໍໄດ້ເຂົ້າຮ່ວມ. ການຮ່ວມທຸລະກິດລະຫວ່າງ EDL ແລະ ບໍລິສັດ ສະເປຊ ເທເລຄົມ ມີເປົ້າໝາຍເສີມຂະຫຍາຍ ແລະ ປັບປຸງສາຍສົ່ງໄຟເບີອອບຕິກ ໄປຕາມລະບົບສົ່ງໄຟຟ້າແຫ່ງຊາດ. ຂໍ້ລິເລີ່ມນີ້ແມ່ນບາດກ້າວທີ່ສຳຄັນໃນການຫັນ ສປປ ລາວ ຈາກປະເທດທີ່ມີຂໍ້ຈຳກັດໃນການເຊື່ອມໂຍງຂໍ້ມູນ ຫຼື Digital Landlocked ໄປສູ່ການເປັນສູນກາງການເຊື່ອມຕໍ່ດິຈິຕອນຂອງພາກພື້ນ Digital Landlocked. ຊຶ່ງວ່າໃນພິທີເຊັນສັນຍາຄັ້ງນີ້ ທ່ານປະລິນຍາເອກ ອາຄົມເດດ ວົງໄຊ ກ່າວວ່າ ຂ້າພະເຈົ້າເຊື່ອໝັ້ນວ່າ ດ້ວຍລະບົບພື້ນຖານໂຄງລ່າງຂອງລັດວິສາຫະກິດໄຟຟ້າລາວ ທີ່ມີຄວາມພ້ອມໃນປັດຈຸບັນ, ບວກກັບທ່າແຮງທາງດ້ານການເງິນ ແລະ ປະສົບການຂອງບໍລິສັດ ລາວຄອນເນັກ ຈຳກັດ, ບໍລິສັດ ສະເປຊ ເທເລຄອມ ຈຳກັດ ຈະເຮັດໃຫ້ການຮ່ວມມືທຸລະກິດດັ່ງກ່າວມີຜົນສຳເລັດຕາມຄາດໝາຍ, ໂດຍຖືເອົາຜົນປະໂຫຍດຂອງຊາດ ແລະ ສັງຄົມເປັນທີ່ຕັ້ງ, ພ້ອມທັງສ້າງບາດກ້າວບຸກທະລຸໃຫ້ແກ່ການພັດທະນາເສດຖະກິດສັງຄົມ ຕາມທິດທາງຫັນເປັນທັນສະໄໝ ແລະ ສີຂຽວ. ພ້ອມດຽວກັນນີ້, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ກ່າວວ່າ ການພັດທະນາລະບົບສາຍໃຍແກ້ວນ້ຳແສງ OPGW ເທິງຕາຂ່າຍໄຟຟ້າແຮງສູງໃນຄັ້ງນີ້ ບໍ່ພຽງແຕ່ການຮ່ວມມືທາງທຸລະກິດທົ່ວໄປ, ແຕ່ແມ່ນບາດກ້າວສຳຄັນໃນການສ້າງກຳລັງແຮງສັງລວມໃໝ່ ເພື່ອຫັນ ສປປ ລາວ ຈາກປະເທດທີ່ມີຂໍ້ຈຳກັດໃນການເຊື່ອມໂຍງຂໍ້ມູນ ໃຫ້ກາຍເປັນສູນກາງແຫ່ງການເຊື່ອມຈອດຂໍ້ມູນຂ່າວສານຂອງພາກພື້ນ, ເສີມຂະຫຍາຍທ່າແຮງ ແລະ ສົ່ງເສີມການລົງທຶນຢ່າງແທ້ຈິງ. ໂອກາດດຽວກັນນັ້ນ, ທ່ານ ພັນເອກ ສັນຕິສຸກ ສິມມາລາວົງ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ມີຄຳເຫັນວ່າ ໂລກປັດຈຸບັນພວມຢູ່ໃນຍຸກການປະຕິວັດອຸດສາຫະກຳຄັ້ງທີ 4 ເຊິ່ງເຕັກໂນໂລຊີດິຈິຕອນໄດ້ກາຍເປັນຫົວຈັກຂອງການພັດທະນາ. ຫຼາຍປະເທດໃນໂລກໄດ້ນຳໃຊ້ທ່າແຮງນີ້ເພື່ອສ້າງຖານການຜະລິດ ແລະ ການບໍລິຫານການບໍລິການອັນໃໝ່ ເພື່ອຂັບເຄື່ອນເສດຖະກິດໃຫ້ເຕີບໂຕຢ່າງກ້າວກະໂດດ. ໂດຍຜ່ານການຮ່ວມ ແລະ ການລົງທຶນຂອງ ເບສ ເທເລຄອມ ໃນໂຄງລ່າງພື້ນຖານສາຍສົ່ງໄຟເບີອອບຕິກ ຈະຊ່ວຍຫັນປ່ຽນຕາໜ່າງໄຟຟ້າຂອງ EDL ໃຫ້ກາຍເປັນລະບົບຂໍ້ມູນຂ່າວສານທີ່ມີຄວາມສາມາດສູງ ແລະ ທັນສະໄໝ, ໂດຍມີບໍລິສັດ ລາວຄອນເນັກ ຈຳກັດ ເປັນຕົວແທນຂອງບໍລິສັດ ສະເປຊ ເທເລຄອມ ໃນການຄຸ້ມຄອງການດຳເນີນງານທາງດ້ານທຸລະກິດທັງໝົດ ແລະ ເຮັດໃຫ້ໜ້າທີ່ເປັນຕົວແທນໃຫ້ແກ່ການບໍລິການສາຍສົ່ງໄຟເບີອອບຕິກຂອງ EDL ພ້ອມທັງປະສານງານຢ່າງໃກ້ຊິດກັບບັນດາຜູ້ໃຫ້ບໍລິການທັງພາຍໃນ ໃນປະເທດ ເພື່ອຂຸດຄົ້ນທ່າແຮງຂອງຊັບສິນແຫ່ງຊາດໃຫ້ເກີດປະໂຫຍດສູງສຸດ ແລະ ສ້າງລາຍຮັບໃຫ້ແກ່ EDL. ໂຄງການນີ້ຄາດວ່າຈະຊ່ວຍສ້າງຄວາມເຂັ້ມແຂງໃນພື້ນຖານດິຈິຕອນ ແລະ ປັບປຸງການເຊື່ອມຕໍ່ໃນທົ່ວປະເທດໃຫ້ດີຂຶ້ນຢ່າງຫຼວງຫຼາຍ. ໂຄງການນີ້ຈະມີບົດບາດສຳຄັນໃນການດຶງດູດການລົງທຶນຈາກຕ່າງປະເທດ, ສະໜັບສະໜູນການບໍລິການດິຈິຕອນ ແລະ ເປີດໂອກາດທາງດ້ານເສດຖະກິດໃໝ່ໆໃຫ້ແກ່ EDL ແລະ ເສດຖະກິດແຫ່ງຊາດ, ສອດຄ່ອງກັບວິໄສທັດໄລຍະຍາວຂອງລັດຖະບານໃນການຫັນເປັນດິຈິຕອນ, ການສ້າງຄວາມຫຼາກຫຼາຍທາງດ້ານເສດຖະກິດ ແລະ ການພັດທະນາແບບມີສ່ວນຮ່ວມ. ການປະຕິບັດຕາມສັນຍາສະບັບນີ້ຈະເປັນບາດກ້າວອັນສຳຄັນໃນການສ້າງຄວາມເຂັ້ມແຂງໃຫ້ແກ່ໂຄງລ່າງພື້ນຖານດິຈິຕອນຂອງລາວ ແລະ ເປັນການຢືນຢັນຄືນໃໝ່ເຖິງຄວາມມຸ່ງໝັ້ນໃນການເຊື່ອມໂຍງຂອງພາກພື້ນໃນຍຸກດິຈິຕອນນັ້ນເອງ. ທ່ານຜູ້ຊົມເນາະ ຖືວ່າເປັນອີກໜຶ່ງວຽກງານເນາະ ທີ່ ສປປ ລາວເຮົາໄດ້ເພີ່ມທະວີການເຊື່ອມຕໍ່ດິຈິຕອນ ໂດຍຜ່ານການຮ່ວມມືທຸລະກິດການນຳໃຊ້ສາຍສົ່ງແບບໄຟເບີອອບຕິກນັ້ນເອງນະ ທ່ານຜູ້ຊົມເນາະ. ຖືວ່າເປັນວຽກງານທີ່ວ່າດີໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ ຂອງພວກເຮົານັ້ນເອງ ທ່ານຜູ້ຊົມ. ເຂົ້າໃຈພາບຂ່າວຄັ້ງນີ້ຈາກວຽງຈັນໃໝ່. ເຈົ້າ ທ່ານຜູ້ຊົມ, ພ້ອມດຽວກັນນັ້ນມາຕິດຕາມເບິ່ງອີກໜຶ່ງວຽກງານຂອງການເຜີຍແຜ່ກົດໝາຍນິຕິກຳທີ່ກ່ຽວກັບການຄຸ້ມຄອງປ່າໄມ້ ແລະ ຖອດຖອນບົດຮຽນການຄຸ້ມຄອງປ່າສະຫງວນ ຈະເປັນແນວໃດ ຕິດຕາມເບິ່ງພ້ອມກັນ. ໃນກອງປະຊຸມດັ່ງກ່າວທີ່ໄດ້ມີການເຜີຍແຜ່ກົດໝາຍ ແລະ ນິຕິກຳກ່ຽວກັບການຄຸ້ມຄອງປ່າໄມ້ ແລະ ການສະຫຼຸບຖອດຖອນບົດຮຽນການເຄື່ອນໄຫວຈັດຕັ້ງປະຕິບັດກ່ຽວກັບການຄຸ້ມຄອງປ່າສະຫງວນແຫ່ງຊາດ, ປ່າສະຫງວນຂອງແຂວງ ແລະ ເມືອງ ທີ່ຕິດພັນກັບການປຶກສາຫາລືຮ່ວມກັບບັນດາຂະແໜງການທີ່ກ່ຽວຂ້ອງ ຂັ້ນແຂວງ, ຂັ້ນເມືອງ ແລະ ຂັ້ນບ້ານ ໄດ້ຈັດຕັ້ງຂຶ້ນໃນວັນທີ 6 ມັງກອນ 2026 ຢູ່ທີ່ສະໂມສອນຂອງເມືອງໄຊ ໂດຍການເປັນປະທານຂອງທ່ານ ພົມມະສຸກ ມອນຈັນດີ ຮອງປະທານຄະນະກຳມະການປົກຄອງເມືອງໄຊ ແລະ ທ່ານ ບຸນທັນ ພົນສະຫວັດ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ໂດຍມີຕາງໜ້າຈາກທາງຫ້ອງການກະສິກຳ ແລະ ສິ່ງແວດລ້ອມ, ຫ້ອງການອ້ອມຂ້າງເມືອງໄຊ ຕະຫຼອດຮອດອົງການປົກຄອງບ້ານກໍເຂົ້າຮ່ວມດ້ວຍກັນ. ຢູ່ໃນກອງປະຊຸມຄັ້ງດັ່ງກ່າວ ກໍເພື່ອເປັນການຕີລາຄາຄືນເຖິງຜົນການເຄື່ອນໄຫວຈັດຕັ້ງປະຕິບັດບັນດາກົດໝາຍ ເປັນຕົ້ນແມ່ນກົດໝາຍວ່າດ້ວຍປ່າໄມ້ ແລະ ບັນດານິຕິກຳທີ່ກ່ຽວຂ້ອງ ຢ່າງເຊັ່ນ ຄຳສັ່ງສະບັບເລກທີ 11 ຂອງທ່ານນາຍົກລັດຖະມົນຕີ, ຂໍ້ຕົກລົງຂອງທ່ານເຈົ້າແຂວງ ວ່າດ້ວຍການເພີ່ມທະວີຄວາມເຂັ້ມງວດໃນການຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ປ່າໄມ້, ທີ່ດິນປ່າໄມ້, ຕ້ານ ແລະ ສະກັດກັ້ນການບຸກລຸກທຳລາຍປ່າໄມ້, ທີ່ດິນປ່າໄມ້ ແລະ ໄຟໄໝ້ລາມປ່າ, ຄຳແນະນຳຂອງພະແນກກະສິກຳ ແລະ ປ່າໄມ້, ໂດຍຍົກໃຫ້ເຫັນເຖິງຜົນສຳເລັດ ແລະ ບາງບັນຫາທີ່ຍັງຄົງຄ້າງ ແລະ ພ້ອມກັນຖອດຖອນບົດຮຽນ, ແລກປ່ຽນຄວາມຄິດຄວາມເຫັນເຊິ່ງກັນແລະກັນ ໃນການສືບຕໍ່ເຄື່ອນໄຫວຈັດຕັ້ງປະຕິບັດໃນປີ 2026 ໃຫ້ມີປະສິດທິພາບນັ້ນເອງ. ເຊິ່ງວ່າໃນໄລຍະ 1 ປີຜ່ານມານັ້ນ, ທາງຄະນະຮັບຜິດຊອບທຸກຂັ້ນກໍໄດ້ເອົາໃຈໃສ່ ແລະ ຈັດຕັ້ງປະຕິບັດໜ້າທີ່ຂອງຕົນ, ທັງການເຜີຍແຜ່ນິຕິກຳໃຫ້ແກ່ປະຊາຊົນ, ການຕິດຕາມກວດກາ ແລະ ສະກັດກັ້ນການບຸກລຸກປ່າໄມ້ ແລະ ໄຟໄໝ້ລາມປ່າຂອງເຂດປ່າສະຫງວນແຫ່ງຊາດ, ສາມາດເກັບກຳຂໍ້ມູນກ່ຽວກັບຜູ້ລະເມີດກົດໝາຍ ແລະ ນິຕິກຳທັງໝົດໄດ້ 182 ກໍລະນີ. ໃນນີ້ບຸກລຸກຖາງປ່າແມ່ນມີ 178 ກໍລະນີ, ແກ້ໄຂໄປແລ້ວ 56 ກໍລະນີ. ເນື້ອທີ່ປ່າໄມ້ຖືກບຸກລຸກທັງໝົດແມ່ນ 27 ບ້ານ, ກວມເອົາ 174 ກວ່າເຮັກຕາ. ໃນນີ້ເນື້ອທີ່ດິນໃນເຂດປ່າສະຫງວນຈຳນວນ 92 ເຮັກຕາ, ປ່າປ້ອງກັນ 56 ເຮັກຕາ ແລະ ປ່າຜະລິດຈຳນວນໜຶ່ງ ເກີດມີໄຟໄໝ້ລາມປ່າຈຳນວນເຈັດບ້ານ, 10 ຈຸດ, ກວມເອົາເນື້ອທີ່ 58 ກວ່າເຮັກຕາ. ໃນນີ້ແມ່ນມີປ່າສະຫງວນຈຳນວນ 44 ເຮັກຕາ ແລະ ປ່າປ້ອງກັນຈຳນວນ 13 ເຮັກຕາດ້ວຍກັນ. ໃນກອງປະຊຸມຍັງໄດ້ເຜີຍແຜ່ບາງນິຕິກຳ ແລະ ບາງມາດຕາຂອງກົດໝາຍວ່າດ້ວຍປ່າໄມ້ຕື່ມ ເພື່ອເນັ້ນໜັກໃຫ້ທຸກພາກສ່ວນ ທັງຂັ້ນແຂວງ ແລະ ຂັ້ນເມືອງ ພ້ອມກັບຂັ້ນບ້ານ ໄດ້ຮັບຮູ້ເຂົ້າໃຈຢ່າງລະອຽດເລິກເຊິ່ງ ແລະ ພ້ອມກັນຈັດຕັ້ງປະຕິບັດກ່ຽວກັບບັນດາກົດໝາຍ ແລະ ນິຕິກຳດັ່ງກ່າວໃຫ້ເຂັ້ມງວດ. ນັ້ນກໍຄືການຄຸ້ມຄອງປ່າໄມ້ ແລະ ການຄຸ້ມຄອງປ່າສະຫງວນແຫ່ງຊາດ ແລະ ກອງປະຊຸມຄັ້ງດັ່ງກ່າວກໍໄດ້ຈັດຂຶ້ນຢູ່ທີ່ທາງເມືອງໄຊນັ້ນເອງເນາະທ່ານຜູ້ຊົມ. ທັງໝົດນີ້ຂ້າພະເຈົ້າເອງກໍຕ້ອງຂໍຂອບໃຈທັງພາບ ແລະ ເນື້ອໃນຂໍ້ມູນຂ່າວຄັ້ງນີ້ຈາກທ່ານ ມະນີ ຮຽນດໍຈັນ. ເຈົ້າທ່ານຜູ້ຊົມ ແລະ ພ້ອມດຽວກັນນັ້ນ ຂ້າພະເຈົ້າຢາກຈະແນະນຳເປັນປ້ຳນ້ຳມັນສີສົມບັດບໍລິການເນາະ, ຖືວ່າເປັນປ້ຳນ້ຳມັນທີ່ສະອາດກວ້າງຂວາງ, ມີບ່ອນຈອດລົດສະດວກສະບາຍ ແລ້ວກໍປ້ຳຂອງເພິ່ນນັ້ນເນາະ ຈະຢູ່ທາງດ້ານບ້ານ, ຢາກໃຫ້ທ່ານຜູ້ຊົມນັ້ນໄປກັນທີ່ປ້ຳນ້ຳມັນສີສົມບັດບໍລິການເນາະ, ຖືວ່າເປັນປ້ຳນ້ຳມັນທີ່ສະອາດກວ້າງຂວາງ, ມີບ່ອນຈອດລົດສະດວກສະບາຍ ແລະ ປ້ຳຂອງເພິ່ນນັ້ນຈະມີໂລໂກ້ນົກອິນຊີ. ໃນປ້ຳນ້ຳມັນກໍຍັງມີຮ້ານກາເຟບ້ານໃໝ່, ທ່ານໃດທີ່ວ່າມັກດື່ມກາເຟແມ່ນບໍ່ຄວນພາດ. ປ້ຳແມ່ນຕັ້ງຢູ່ທີ່ບ້ານໄຊມຸງຄຸນ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ທາງຂຶ້ນທາງດ່ວນວຽງຈັນວັງວຽງ. ຖ້າຫາກກາຍໄປກາຍມາກໍຢ່າລືມໄປແວະຊື້ກາເຟ ແລ້ວກໍຕື່ມນ້ຳມັນເພິ່ນໄດ້ທີ່ປ້ຳນ້ຳມັນສີສົມບັດບໍລິການເອງທ່ານຜູ້ຊົມ. ເຈົ້າທ່ານຜູ້ຊົມ ເປັນວ່າໄລຍະນີ້ເຮົາໄປພັກກັນຕື່ມກ່ອນ, ໄລຍະຕໍ່ໄປກໍມີເລື່ອງລາວຂ່າວສານມາລາຍງານກັນເພີ່ມຕື່ມ. ຍິນດີຕ້ອນຮັບທຸກທ່ານເຂົ້າສູ່ສະຖາບັນການເງິນຈຸລະພາກທີ່ຮັບເງິນຝາກ SSB ຈຳກັດ. ຝາກເງິນກັບພວກເຮົາປອດໄພ, ໝັ້ນໃຈ, ຜົນຕອບແທນສູງ. ພວກເຮົາບໍລິການເງິນຝາກປະຢັດ, ເງິນຝາກກະແສລາຍວັນ, ເງິນຝາກມີກຳນົດໃຫ້ອັດຕາດອກເບ້ຍສູງ ແລະ ຟຣີຄ່າທຳນຽມສຳລັບເປີດບັນຊີໃໝ່. ຫາກທ່ານຕ້ອງການແຫຼ່ງທຶນໝູນວຽນທີ່ຈະສ້າງເສດຖະກິດຄອບຄົວ, ພວກເຮົາພ້ອມໃຫ້ບໍລິການເງິນກູ້ທີ່ທ່ານສາມາດຫາແຫຼ່ງທຶນໄດ້ງ່າຍ ແລະ ອັດຕາດອກເບ້ຍທີ່ເໝາະສົມ. ສອບຖາມຂໍ້ມູນເພີ່ມເຕີມໄດ້ທີ່ເບີ 020-5881-9898 ຫຼື 020-5882-9898. ເຟສບຸກ ສະຖາບັນການເງິນຈຸລະພາກທີ່ຮັບເງິນຝາກ SSB ຈຳກັດ. ເວັບໄຊ ssbmicrofinance.com. ສະຖາບັນການເງິນຈຸລະພາກທີ່ຮັບເງິນຝາກ SSB ຈຳກັດ. ໃສ່ໃຈທຸລະກິດ ຊີວິດໝັ້ນຄົງ. ສອງ ໜຶ່ງ. ວັງວຽງ ມວນສະເໜ່ແຫ່ງແຫຼ່ງທ່ອງທ່ຽວແຂວງວຽງຈັນ ເຊິ່ງມີສະຖານທີ່ທ່ອງທ່ຽວທີ່ເປັນເອກະລັກ, ເປັນສະຖານທີ່ພັກຜ່ອນຢ່ອນໃຈຂອງໃຜຫຼາຍໆຄົນ. ຖ້າທ່ານມີແຜນຈະເດີນທາງໄປທ່ອງທ່ຽວວັງວຽງ, ພວກເຮົາຂໍແນະນຳໂຮງແຮມສີສົມບັດພລາຊາ, ສະຖານທີ່ພັກຜ່ອນບໍ່ໄກຈາກໃນເມືອງ, ມີບ່ອນຈອດລົດກວ້າງຂວາງ, ມີສະລອຍນ້ຳ, ມີຫ້ອງພັກຫຼາຍລະດັບ, ບໍ່ວ່າຈະເປັນ VIP Suite ຫຼື King Suite ລາຄາເປັນກັນເອງ. ນອກຈາກນັ້ນ ຍັງມີ Deluxe Family, Deluxe Twin, Deluxe King, ຫ້ອງ Superior, ຫ້ອງ Standard Double, ຫ້ອງ Standard Family. ທີ່ສຳຄັນ, ຍັງມີຫ້ອງປະຊຸມສຳມະນາທີ່ກວ້າງໃຫຍ່ ພ້ອມເຄື່ອງບໍລິການຄົບຊຸດ. ສະຖານທີ່ຕັ້ງຢູ່ບ້ານວຽງແກ້ວ ເມືອງວັງວຽງ ແຂວງວຽງຈັນ. ຫ້ອງສະອາດ, ບັນຍາກາດດີ, ຕຽງໃຫຍ່ສົມໃຈ, ບ່ອນຈອດລົດກວ້າງໃຫຍ່, ຕ້ອງໂຮງແຮມສີສົມບັດພລາຊາ. ກັບເຂົ້າມາໃນໄລຍະນີ້ທ່ານຜູ້ຊົມ ເປັນປະຈຳ ຂ້າພະເຈົ້າຢາກຈະແນະນຳໃຫ້ທຸກທ່ານນັ້ນໄດ້ຮູ້ຈັກກັບທາງສະຖາບັນການເງິນຈຸລະພາກທີ່ຮັບເງິນຝາກ SSB ຈຳກັດ. ສຳລັບທາງສະຖາບັນການເງິນ SSB ເພິ່ນໄດ້ມີການມຸ່ງເນັ້ນການໃຫ້ບໍລິການດ້ວຍຄວາມສະດວກ ວ່ອງໄວທີ່ສຸດ, ໂດຍສະເພາະແລ້ວທ່ານລູກຄ້າທ່ານໃດທີ່ວ່າສົນໃຈຢາກປະກອບກິດຈະການ ຫຼື ທຸລະກິດຂອງທ່ານ ແມ່ນສາມາດປຶກສາພົວພັນກັນໄດ້, ເພາະວ່າທາງສະຖາບັນການເງິນ SSB ແຫ່ງນີ້ ເພິ່ນໃຫ້ບໍລິການທັງເງິນກູ້ ແລະ ກໍເງິນຝາກນັ້ນເອງ. ພ້ອມດຽວກັນນັ້ນຍັງມີເປັນສຳນັກງານຕັ້ງຢູ່ທີ່ບ້ານໜອງບົວທອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ສຳລັບທ່ານໃດສົນໃຈ ສາມາດຕິດຕໍ່ພົວພັນໄດ້ເລີຍກັບໝາຍເລກໂທລະສັບທີ່ປາກົດຂຶ້ນໜ້າຈໍໃນຂະນະນີ້ ກັບສະຖາບັນການເງິນຈຸລະພາກທີ່ຮັບເງິນຝາກ SSB ຈຳກັດນັ້ນເອງທ່ານຜູ້ຊົມ. ເຈົ້າ ທ່ານຜູ້ຊົມ ກັບມາຕິດຕາມເນື້ອໃນຂ່າວສານກັນເພີ່ມເຕີມໃນໄລຍະສຸດທ້າຍຂອງທາງລາຍການຂອງພວກເຮົາ ຖືວ່າເປັນການສຳເລັດການແຕ່ງຕັ້ງພະນັກງານດຳລົງຕຳແໜ່ງຫົວໜ້າ, ຮອງຫົວໜ້າໜ່ວຍງານໂຮງຮຽນມັດທະຍົມສຶກສາສົມບູນສົງຂອງແຂວງບໍ່ແກ້ວເອງທ່ານຜູ້ຊົມ. ຂະແໜງຈັດຕັ້ງ ແລະ ພະນັກງານພະແນກສຶກສາທິການ ແລະ ກິລາແຂວງບໍ່ແກ້ວ ໄດ້ລົງແຕ່ງຕັ້ງພະນັກງານດຳລົງຕຳແໜ່ງຫົວໜ້າ ແລະ ຮອງຫົວໜ້າໜ່ວຍງານໂຮງຮຽນມັດທະຍົມສຶກສາສົມບູນສົງແຂວງບໍ່ແກ້ວ ໃນຕອນບ່າຍຂອງວັນທີ 6 ມັງກອນ 2026 ນີ້ ໂດຍການເປັນປະທານຂອງທ່ານ ສົມຊາຍ ສີສະຫວັດ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ພະອາຈານປະລິນຍາເອກ ໄຊຍະພອນ ສີປັນຍາ ອຳນວຍການໂຮງຮຽນມັດທະຍົມສຶກສາສົມບູນສົງແຂວງບໍ່ແກ້ວ, ມີບັນດາຄະນະຄູອາຈານໂຮງຮຽນ ແລະ ພະນັກງານຂະແໜງຈັດຕັ້ງ ແລະ ຂະແໜງກວດກາ, ພະນັກງານພະແນກສຶກສາທິການກິລາແຂວງເຂົ້າຮ່ວມ. ທ່ານ ສົມພິດ ຈັນທະໂສມ ຫົວໜ້າຂະແໜງຈັດຕັ້ງ ແລະ ພະນັກງານພະແນກສຶກສາທິການ ແລະ ກິລາແຂວງ ໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງພະນັກງານດຳລົງຕຳແໜ່ງຫົວໜ້າພະແນກສຶກສາທິການ ແລະ ກິລາແຂວງບໍ່ແກ້ວ, ຕົກລົງເຫັນດີແຕ່ງຕັ້ງທ່ານນາງ ຄອນສະຫວັນ ສາຍຜາໄຊ ເປັນຫົວໜ້າໜ່ວຍງານບໍລິຫານໂຮງຮຽນມັດທະຍົມສຶກສາສົມບູນສົງແຂວງບໍ່ແກ້ວ, ທ່ານນາງ ຄຳພຽນ ສຸປັນຍາ ເປັນຮອງຫົວໜ້າໜ່ວຍງານບໍລິຫານໂຮງຮຽນ, ທ່ານ ຊາຍອານົນ ວົງວິໄລພອນ ເປັນຫົວໜ້າໜ່ວຍງານວິຊາການໂຮງຮຽນ ແລະ ທ່ານ ເພັດທະພອນ ແສນຫຼໍ່ຄຳ ເປັນຮອງຫົວໜ້າໜ່ວຍງານວິຊາການໂຮງຮຽນ ມັດທະຍົມສຶກສາສົມບູນສົງ ແຂວງບໍ່ແກ້ວ ແລະ ມອບໃບຢັ້ງຢືນໃຫ້ແກ່ຜູ້ທີ່ໄດ້ຮັບການແຕ່ງຕັ້ງ ໂດຍແມ່ນທ່ານ ສົມຊາຍ ສີສະຫວັດ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ພ້ອມທັງສະແດງຄວາມຊົມເຊີຍຕໍ່ຜົນງານຂອງທ່ານ ທີ່ມີຄວາມເອົາໃຈໃສ່ບຸກບືນຫ້າວຫັນຕໍ່ໜ້າທີ່ວຽກງານ, ຈົນໄດ້ຮັບການແຕ່ງຕັ້ງດຳລົງຕຳແໜ່ງບໍລິຫານປະເພດ 6 ແລະ ປະເພດ 7 ຄັ້ງນີ້. ຂໍຮຽກຮ້ອງໃຫ້ບັນດາທ່ານຈົ່ງເອົາໃຈໃສ່ສືບຕໍ່ເຄື່ອນໄຫວຈັດຕັ້ງປະຕິບັດວຽກງານວິຊາສະເພາະຂອງຕົນທີ່ໄດ້ຮັບການມອບໝາຍຈາກຂັ້ນເທິງໃຫ້ມີຜົນສຳເລັດ. ບັນຫາສຳຄັນແມ່ນໃຫ້ເອົາໃຈໃສ່ຄວາມເປັນແບບຢ່າງນຳໜ້າໃນການປະຕິບັດໜ້າທີ່ວຽກງານຕ່າງໆ, ການແຕ່ງບົດສອນກ່ອນທີ່ຈະຂຶ້ນຫ້ອງສິດສອນນັກຮຽນໃນທຸກຄັ້ງ, ມີການຕິດຕາມກວດກາຄວາມພ້ອມ ໃຫ້ມີຄວາມສອດຄ່ອງ ແລະ ສາມາດຕອບສະໜອງຄວາມຮຽກຮ້ອງຕ້ອງການໃນໄລຍະໃໝ່ ໃຫ້ມີຄວາມທັນສະໄໝ ແລະ ໄດ້ຄຸນນະພາບໃນການສອນດີສອນເກັ່ງ, ມີຄູອາຈານຕ້ອງມີແບບແຜນ, ມີທັດສະນະທີ່ຖືກຕ້ອງເຂົ້າໃນການສິດສອນລູກສິດ, ສ້າງໃຫ້ນັກຮຽນມີຄວາມກະຕືລືລົ້ນຕໍ່ກັບການຮຽນ ເພື່ອສະແຫວງຫາຄວາມຮູ້ໃນການພັດທະນາຕົນເອງ, ພັດທະນາຄອບຄົວ ແລະ ດ້ານວຽກງານອື່ນໆ. ພະອາຈານປະລິນຍາເອກ ໄຊຍະພອນ ສີປັນຍາ ຜູ້ອຳນວຍການໂຮງຮຽນມັດທະຍົມສຶກສາສົມບູນສົງ ແຂວງບໍ່ແກ້ວ ໄດ້ມີຄຳເຫັນເນັ້ນໜັກໃຫ້ກັບຜູ້ທີ່ວ່າໄດ້ຮັບການແຕ່ງຕັ້ງດຳລົງຕຳແໜ່ງໃໝ່ ແລະ ຄູອາຈານ ຈົ່ງພ້ອມກັນເພີ່ມທະວີຄວາມສາມັກຄີພາຍໃນ, ຊ່ວຍເຫຼືອເຊິ່ງກັນແລະກັນ ແລະ ກໍເປັນເຈົ້າການໃນການຍົກສູງໜ້າທີ່ຄວາມຮັບຜິດຊອບຂອງຕົນ ໃນການບໍລິຫານວຽກງານການຂຶ້ນຫ້ອງຄົ້ນຄວ້າສິດສອນນັກຮຽນໃຫ້ເປັນປົກກະຕິ ແລະ ຕໍ່ເນື່ອງ ເພື່ອເຮັດໃຫ້ນັກຮຽນຮຽນຮູ້, ຮຽນເກັ່ງ ແລະ ສາມາດເສັງໄດ້ຕາມຄາດໝາຍທີ່ທາງໂຮງຮຽນມັດທະຍົມສຶກສາສົມບູນສົງວາງໄວ້ນັ້ນເອງທ່ານຜູ້ຊົມ. ຖືວ່າເປັນການສຳເລັດການແຕ່ງຕັ້ງພະນັກງານດຳລົງຕຳແໜ່ງຫົວໜ້າ, ຮອງຫົວໜ້າໜ່ວຍງານຂອງໂຮງຮຽນມັດທະຍົມສົມບູນສຶກສາສົງນັ້ນເອງ ແຂວງບໍ່ແກ້ວນັ້ນເອງທ່ານຜູ້ຊົມເນາະ. ຖືວ່າໄດ້ມີການຈັດເປັນທີ່ຮຽບຮ້ອຍກັນແລ້ວ. ຂອບໃຈພາບຂ່າວຄັ້ງນີ້ຈາກເງິນຫຼົງ ຈິດພູວົງ. ເຈົ້າ, ພ້ອມດຽວກັນນັ້ນ ຈະນຳພາທຸກທ່ານນັ້ນຕິດຕາມເບິ່ງເປັນການປິດຊຸດຝຶກອົບຮົມທິດສະດີການເມືອງໃນໄລຍະສັ້ນ ໃຫ້ແກ່ເລຂາພັກ ແລະ ນາຍບ້ານ. ໄປຕິດຕາມເບິ່ງພ້ອມໆກັນ. ສຳລັບພິທີປິດຊຸດຝຶກອົບຮົມທິດສະດີການເມືອງໃນໄລຍະສັ້ນ 10 ວັນ ໃຫ້ແກ່ເລຂາພັກນາຍບ້ານຈຳນວນສີ່ບ້ານ ທີ່ຂຶ້ນກັບເຂດຈຸດສຸມພັດທະນາທີ 6 ເມືອງທ່າແຕງ ຊຸດທີ 2 ປະຈຳປີ 2025 ໄດ້ຈັດຂຶ້ນເມື່ອບໍ່ດົນທີ່ຜ່ານມາຢູ່ທີ່ສະໂມສອນບ້ານດອນຊາ ໂດຍການເຂົ້າຮ່ວມເປັນປະທານຂອງທ່ານສະຫາຍ ບຸນຫຼາຍ ບຸດທິ ເລຂາຄະນະບໍລິຫານງານພັກແຂວງເຊກອງ ພ້ອມກັບທ່ານສະຫາຍ ນາງ ແກ້ວອຸດອນ ດວງມະນີວົງ ຮອງເລຂາຄະນະບໍລິຫານງານພັກເມືອງທ່າແຕງ ແລະ ທ່ານສະຫາຍ ແສງລາຕີ ຫຼອມຍາເດດ ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງ, ມີທັງຄະນະປະຈຳພັກເມືອງ, ກຳມະການພັກເມືອງ, ວິທະຍາກອນ, ສຳມະນາກອນ ພ້ອມດ້ວຍຂະແໜງການທີ່ກ່ຽວຂ້ອງກໍເຂົ້າຮ່ວມດ້ວຍກັນ. ໃນພິທີ ທ່ານສະຫາຍ ຄຳເຄື່ອງ ໄຊຍະເສນ ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງ ກໍໄດ້ລາຍງານວ່າ ຊຸດຝຶກອົບຮົມໃນຄັ້ງນີ້ແມ່ນມີນັກສຳມະນາກອນຈຳນວນ 45 ທ່ານ, ເປັນຍິງຫ້າທ່ານ, ຄົ້ນຄວ້າຮ່ຳຮຽນສາມພາກວິຊາ, 16 ບົດ, 49 ຊົ່ວໂມງ. ໃນນີ້ພາກທິດສະດີລວມແມ່ນມີສີ່ບົດ, 14 ຊົ່ວໂມງ, ພາກວຽກງານກໍ່ສ້າງພັກຫົກບົດ, 20 ຊົ່ວໂມງ ແລະ ພາກວຽກງານບໍລິຫານການປົກຄອງຫົກບົດ, 15 ຊົ່ວໂມງ. ເຊິ່ງຜ່ານການຄົ້ນຄວ້າຮ່ຳຮຽນ ແລະ ປະເມີນສອງສົ້ນຂອງຄະນະຮັບຜິດຊອບໄດ້ສະແດງອອກຄື ສົ້ນເຂົ້າປະເມີນຄວາມຮັບຮູ້ໄດ້ 40.1 ສ່ວນຮ້ອຍ ແລະ ການປະເມີນສົ້ນອອກຂອງນັກຮຽນນັກສຶກສາບັນລຸໄດ້ 68.8 ສ່ວນຮ້ອຍ ອັນເຮັດໃຫ້ນັກສຳມະນາກອນສາມາດເພີ່ມຄວາມຮັບຮູ້ທາງດ້ານທິດສະດີການເມືອງເພີ່ມຂຶ້ນ 28.7 ສ່ວນຮ້ອຍນັ້ນເອງ. ແລະ ໃນໂອກາດດຽວກັນນີ້, ທ່ານສະຫາຍ ບຸນຫຼາຍ ບຸດທິ ກໍໄດ້ມີຄຳເຫັນຍ້ອງຍໍຊົມເຊີຍທາງຄະນະຮັບຜິດຊອບ ຈັດຊຸດອົບຮົມວິທະຍາກອນຄູອາຈານ ທີ່ໄດ້ເອົາໃຈໃສ່ບັນຍາຍເອກະສານ, ຖ່າຍທອດຄວາມຮູ້ທາງດ້ານທິດສະດີ, ຍົກພຶດຕິກຳຕົວຈິງໃນປັດຈຸບັນມາສົມທຽບໃສ່ບົດຮຽນ, ເຮັດໃຫ້ສຳມະນາກອນການນຳຂັ້ນບ້ານທີ່ເຂົ້າຮ່ວມໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງຕໍ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ແລະ ມີຄວາມຮູ້ທາງດ້ານທິດສະດີການເມືອງສູງຂຶ້ນ. ສະນັ້ນ, ພາຍຫຼັງກັບເມືອກົມກອງທ້ອງຖິ່ນຂອງຕົນ, ຈົ່ງສືບຕໍ່ນຳເອົາບົດຮຽນທີ່ໄດ້ຮັບຄັ້ງນີ້ ໄປໝູນໃຊ້ເຂົ້າໃນການໂຄສະນາອົບຮົມພໍ່ແມ່ປະຊາຊົນໃຫ້ໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ, ມີຄວາມເປັນເອກະພາບ ແລະ ເປັນເຈົ້າຕົນເອງໃນການພັດທະນາເສດຖະກິດຄອບ ຄົວ ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງບ້ານໃຫ້ຂະຫຍາຍຕົວຢ່າງບໍ່ຢຸດຢັ້ງນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນພິທີປິດຊຸດຝຶກອົບຮົມດັ່ງກ່າວເປັນທີ່ຮຽບຮ້ອຍເນາະທ່ານຜູ້ຊົມ. ທັງໝົດດັ່ງກ່າວນີ້ກໍຕ້ອງຂໍຂອບໃຈທັງພາບ ແລະ ກໍເນື້ອໃນຂ່າວຄັ້ງນີ້ ຈາກຄະນະໂຄສະນາອົບຮົມເມືອງທ່າແຕງ, ໜ່ວຍງານຖະແຫຼງຂ່າວ ແລະ ສື່ມວນຊົນ. ເຈົ້າ, ທ່ານຜູ້ຊົມ ມາຕິດຕາມກັນທີ່ບ້ານໂພນມ່ວງ ເມືອງຈຳພອນ ເປີດການກໍ່ສ້າງເສັ້ນທາງເບຕົງເສີມເຫຼັກຂອງບ້ານເອງ ທ່ານຜູ້ຊົມ. ເນື້ອໃນຈະເປັນແນວໃດ ມາຕິດຕາມໄປພ້ອມໆກັນ. ໃນວັນທີ 6 ມັງກອນ 2026 ຢູ່ທີ່ບ້ານໂພນມ່ວງ ເມືອງຈຳພອນ ແຂວງສະຫວັນນະເຂດ ໄດ້ຈັດພິທີເປີດການກໍ່ສ້າງເສັ້ນທາງເບຕົງເສີມເຫຼັກຂອງບ້ານ. ເຂົ້າຮ່ວມພິທີຄັ້ງນີ້ມີ ຍາທ່ານ ປານ ສຸພັນໂທ ປະທານ ອພສ ແຂວງສະຫວັນນະເຂດ, ພະອາຈານ ແກ້ວອຸດອນ ໂສຕິທຳໂມ ຮອງປະທານ ອພສ ແຂວງ ທັງເປັນປະທານ ອພສ ເມືອງຈຳພອນ, ທ່ານ ລຳດວນ ເມືອງມະນີ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ມີກຳມະການພັກເມືອງ, ຫົວໜ້າຫ້ອງການ, ເລຂາຄະນະພັກຮາກຖານກຸ່ມບ້ານທີ 11, ນາຍບ້ານ ແລະ ປະຊາຊົນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ໜູອ້ຽງ ສີຄຳມົນຕີ ນາຍບ້ານ ໄດ້ລາຍງານວ່າ ບ້ານໂພນມ່ວງມີພົນລະເມືອງທັງໝົດຢູ່ທີ່ 2,377 ຄົນ, ຍິງ 1,209 ຄົນ, ມີ 384 ຄອບຄົວ, 333 ຫຼັງຄາເຮືອນ. ພາຍໃນບ້ານແມ່ນຍັງບໍ່ທັນມີເສັ້ນທາງເບຕົງ. ສະນັ້ນ ທາງອຳນາດການປົກຄອງບ້ານ ພ້ອມທັງພະສົງ ຈຶ່ງມີແນວຄິດລິເລີ່ມເພື່ອຢາກພັດທະນາພື້ນຖານໂຄງລ່າງຂອງບ້ານໃຫ້ມີການພັດທະນາ, ຈຶ່ງໄດ້ເຕົ້າໂຮມຄວາມສາມັກຄີປະຊາຊົນ ລວມເຖິງພະສົງພາຍໃນວັດ ຈັດງານບຸນພາຍໃນບ້ານ ເພື່ອຫາລາຍໄດ້ໃນການກໍ່ສ້າງເສັ້ນທາງເບຕົງເສີມເຫຼັກຂອງບ້ານຂຶ້ນ, ເຊິ່ງທຶນໃນການກໍ່ສ້າງເບື້ອງຕົ້ນຂອງບ້ານແມ່ນ 70 ລ້ານກີບ. ໂອກາດດຽວກັນ, ທາງຄະນະພະສົງ ອພສ ສູນກາງ ອພສ ແຂວງ ແລະ ອພສ ເມືອງ ກໍໄດ້ມອບເງິນໃນການກໍ່ສ້າງເສັ້ນທາງເບຕົງເສີມເຫຼັກຄັ້ງນີ້ ແມ່ນມີມູນຄ່າທັງໝົດຢູ່ທີ່ 50 ລ້ານກີບ. ທາງນັກທຸລະກິດທັງພາຍໃນ ແລະ ຕ່າງປະເທດ, ພໍ່ແມ່ປະຊາຊົນກໍໄດ້ສົມທົບທຶນປະກອບສ່ວນມູນຄ່າ 70 ລ້ານກີບ. ໃນໂອກາດດຽວກັນກັບທາງນີ້ເນາະ ຖືວ່າທາງດ້ານທ່ານ ລຳດວນ ເມືອງມະນີ ຕາງໜ້າອົງການປົກຄອງເມືອງຈຳພອນ ຍັງໄດ້ມອບເງິນປະກອບສ່ວນໃຫ້ຄະນະບ້ານໃນການກໍ່ສ້າງເສັ້ນທາງເບຕົງຈຳນວນ 3 ລ້ານ 4 ແສນກີບ. ສ່ວນການກໍ່ສ້າງເສັ້ນທາງເບຕົງເສີມເຫຼັກຂອງບ້ານແມ່ນມີລວງຍາວ 300 ແມັດ, ກວ້າງ 4 ແມັດເຄິ່ງ, ຄວາມໜາແມ່ນຢູ່ທີ່ 18 ຊັງຕີແມັດ. ສ່ວນການກໍ່ສ້າງແມ່ນໃຊ້ແຮງງານຂອງປະຊາຊົນພາຍໃນບ້ານໂພນມ່ວງ. ຈາກນັ້ນທາງຄະນະພະສົງ ແລະ ຄະນະການນຳຂອງເມືອງ ກໍໄດ້ມີການເປີດຂະບວນການກໍ່ສ້າງເສັ້ນທາງເບຕົງຢ່າງເປັນທາງການນັ້ນເອງທ່ານຜູ້ຊົມ. ຖືວ່າເປັນວຽກງານອີກອັນໜຶ່ງນັ້ນເອງທ່ານຜູ້ຊົມເນາະ ທີ່ວ່າທາງດ້ານປະຊາຊົນ ແລະ ທາງດ້ານພະສົງ ເພິ່ນກໍໄດ້ມີການຮ່ວມແຮງຮ່ວມໃຈ ແລ້ວກໍມີການສັດທາໃນການສ້າງເສັ້ນທາງເບຕົງເສີມເຫຼັກຂອງບ້ານໂພນມ່ວງໃນຄັ້ງນີ້ນັ້ນເອງທ່ານຜູ້ຊົມ. ເຂົ້າໃຈພາບຂ່າວຄັ້ງນີ້ຈາກວິທະຍຸກະຈາຍສຽງແຂວງສະຫວັນນະເຂດ. ເຈົ້າ ທ່ານຜູ້ຊົມ, ນອກຈາກພວກເຮົາທັງສອງຈະໄດ້ມີຂໍ້ມູນຂ່າວສານມາລາຍງານຕໍ່ທ່ານຜູ້ຊົມກັນແລ້ວ, ຂ້າພະເຈົ້າເອງຍັງຢາກຈະນຳພາທຸກໆທ່ານນັ້ນ ຕິດຕາມເບິ່ງລາຄາຄຳປະຈຳມື້ນີ້ໄປພ້ອມໆກັນ ສຳລັບວັນທີ 7 ມັງກອນ 2026. ຄຳຮູບປະພັນນ້ຳໜັກ 1 ບາດ ລາຄາຂາຍຕົກຢູ່ທີ່ 47 ລ້ານ 2 ແສນ 59 ພັນກີບ, ລາຄາຊື້ແມ່ນ 46 ລ້ານກັບ 30 ພັນກີບ. ຄຳຮູບປະພັນນ້ຳໜັກ 1 ສະຫຼຶງ ລາຄາຂາຍຢູ່ທີ່ 11 ລ້ານ 8 ແສນ 19 ພັນກີບ, ລາຄາຊື້ຄືນແມ່ນ 11 ລ້ານ 4 ແສນ 88 ພັນກີບ. ສ່ວນວ່າລາຄາຄຳແທ່ງນ້ຳໜັກ 1 ບາດ ລາຄາຂາຍຕົກຢູ່ທີ່ 47 ລ້ານ 1 ແສນ 50 ພັນກີບ ແລະ ລາຄາຊື້ຄືນແມ່ນ 46 ລ້ານ 6 ແສນ 20 ພັນກີບ. ຕ້ອງຂໍຂອບໃຈຂໍ້ມູນຈາກເພຈຮ້ານຄຳພູວົງກັນດ້ວຍ ແລະ ນີ້ກໍຖືໄດ້ວ່າເປັນຂໍ້ມູນຂ່າວສານທັງໝົດທັງມວນທີ່ພວກເຮົາໄດ້ນຳມາລາຍງານຕໍ່ບັນດາທ່ານຜູ້ຊົມໄດ້ຕິດຕາມນຳກັນ. ມາໃນຕອນນີ້ກ່ອນຈາກລາກັນໄປ ກໍຕ້ອງຂໍຂອບໃຈຜູ້ສະໜັບສະໜູນລາຍການ, ຂໍຂອບໃຈກັບທາງບໍລິສັດຜະລິດໄຟຟ້າລາວມະຫາຊົນ ຫຼືວ່າ ອີເດວເຈນ, ຂໍຂອບໃຈເຄືອຂ່າຍຂອງຢູນີເທວ, ຂໍຂອບໃຈປ້ຳນ້ຳມັນສີສົມບັດບໍລິການ, ຂໍຂອບໃຈທາງສະຖາບັນການເງິນຈຸລະພາກທີ່ຮັບເງິນຝາກ SSB ຈຳກັດ ແລະ ຂໍຂອບໃຈທ່ານຜູ້ຊົມທຸກໆທ່ານທີ່ໄດ້ຕິດຕາມລາຍການຂອງພວກເຮົາ. ມາໃນຕອນນີ້ພວກເຮົາພິທີກອນທັງສອງພ້ອມດ້ວຍທີມງານຂໍໂຕກ່າວລາກັນໄປກ່ອນ ແລະ ພົບພໍ້ກັນໄດ້ໃໝ່ໃນມື້ອື່ນ. ສຳລັບມື້ນີ້ ສະບາຍດີ. ສະບາຍດີ. ຍິນດີຕ້ອນຮັບທຸກທ່ານເຂົ້າສູ່ສະຖາບັນການເງິນຈຸລະພາກທີ່